ຮຽນຮູ້ ພັດທະນາຕົວເອງໄປເລື້ອຍໆໄດ໋ເນາະ. ຖ້າເຮົາບໍ່ພັດທະນານີ້ ຫ້ວຍ ບໍ່ໄດ້ເນາະ. ຕະຫຼາດມັນມີການປ່ຽນແປງທຸກມື້ທຸກມື້ເນາະ. ບາງເທື່ອເທັກນິກເກົ່າກໍໃຊ້ບໍ່ໄດ້ຜົນນະທຸກຄົນເນາະ. ເຮົາຕ້ອງຫາຄວາມຮູ້ເພີ່ມເນາະ. ບາງເທື່ອໂຕຄວາມຮູ້ເກົ່າບໍ່ສຶກສາ ບໍ່ຮຽນຮູ້ໂຕໃໝ່ກໍ ໂອ້ ມັນລ້າຫຼັງທຸກຄົນເນາະ. ໂອເຄ ສຳລັບມື້ນີ້ທຸກຄົນເນາະ ຈະມາເວົ້າເຖິງ 15 ກົດເຫຼັກຂອງເທຣດເດີສູ່ຄວາມສຳເລັດເນາະ. ໂຕນີ້ນີ້ເອີ້ນໄດ້ວ່າເປັນກົດເປັນຂໍ້ຫ້າມເນາະ ໃຫ້ກັບເຮົາເນາະ ໃນການພັດທະນາຕົນເອງເນາະ ໃຫ້ສ້າງກຳໄລໄດ້ຢ່າງຍືນຍົງເນາະ ໃນຕະຫຼາດການເງິນເນາະ ເພື່ອຫຼຸດພົ້ນຈາກວົງຈອນການຂາດທຶນເດີທຸກຄົນເດີເນາະ. ອັນນີ້ຄືເປັນຄູ່ມືວ່າຊັ້ນຊະເນາະ ເປັນຄູ່ມື ແລະ ກົດລະບຽບສູງສຸດສຳລັບທີມງານເທຣດເດີເດີທຸກຄົນເດີເນາະ. ການເທຣດໃຫ້ປະສົບຄວາມສຳເລັດບໍ່ແມ່ນເລື່ອງຂອງໂຊກຊະຕາເນາະ ຫຼື ເຕັກນິກທີ່ມະຫັດສະຈັນເນາະ, ແຕ່ມັນເວົ້າເລື່ອງລະບຽບວິໄນເນາະ, ການບໍລິຫານຄວາມສ່ຽງ ແລະ ການຄວບຄຸມອາລົມເນາະ. ນີ້ຄື 15 ກົດເຫຼັກທີ່ຈະປ່ຽນແປງທ່ານໃຫ້ເປັນເທຣດເດີມືອາຊີບທຸກຄົນເນາະ. ມາ ກົດທີໜຶ່ງທຸກຄົນເນາະ, ກົດທີໜຶ່ງ ຕ້ອງມີແຜນການເທຣດທຸກຄັ້ງເນາະ, ເທຣດດິ້ງແພລນທຸກຄົນເນາະ. ໂຕນີ້ສຳຄັນຫຼາຍເດີທຸກຄົນເດີເນາະ, ໂຕນີ້ສຳຄັນຫຼາຍເນາະ. ຖ້າວ່າເຮົາຍັງບໍ່ມີແຜນລະ ເຮົານີ້ຜິດພາດໄປແລ້ວເນາະ, ກົດຂໍ້ທີໜຶ່ງ. ຖ້າงั้ນຕ້ອງມີແຜນເດີທຸກຄົນເດີ, ກ່ອນທີ່ຈະກົດເຂົ້າອໍເດີເນາະ ອໍເດີທຸກຄັ້ງເນາະ, ໂຕນີ້ຂຽນຜິດທຸກຄົນເນາະ. ເທຣດເດີທີ່ດີຈະຕ້ອງມີແຜນການທີ່ຊັດເຈນເນາະ ທີ່ຢູ່ໃນຫົວ ຫຼື ຈົດໄວ້ໃນກະດານເນາະ. ຖ້າເປັນໄປໄດ້ນີ້ຕ້ອງຈົດໄວ້ເດີທຸກຄົນເນາະ, ຢູ່ໃນຫົວຢ່າງດຽວບໍ່ພໍເນາະ, ອາດຈະມີຢູ່ເນາະ ບາງຄັ້ງບາງຄາວເນາະ. ແຜນການເທຣດປຽບເໝືອນແຜນທີ່ນຳທາງ. ຖ້າທ່ານເຂົ້າໄປເທຣດໂດຍບໍ່ມີແຜນ, ທ່ານກໍບໍ່ຕ່າງຫຍັງກັບຄົນຕາບອດທີ່ກຳລັງເດີນຂ້າມຫົນທາງທີ່ມີລົດແລ່ນໄວ, ແມ່ນບໍ່ທຸກຄົນເນາະ? ເອີ້ນໄດ້ວ່າບາງເທື່ອນີ້ມີໂອກາດທີ່ຈະຖືກລົດຕຳຕາຍເນາະ, ແຕ່ວ່າບໍ່ມີແຜນເນາະ, ມັນປຽບຄືແບບນັ້ນເດີທຸກຄົນເດີ. ສິ່ງທີ່ແຜນເທຣດຕ້ອງມີນີ້ ຈຸດເຂົ້າອໍເດີທຸກຄົນເນາະ, ຈຸດເຂົ້າອໍເດີ. ໂຕນີ້ກະຖືວ່າສຳຄັນຫຼາຍເນາະ ສຳລັບຈຸດເຂົ້າອໍເດີທຸກຄົນເນາະ. ຈຸດເຂົ້າອໍເດີນີ້ສຳຄັນເນາະ, ເຮົາກໍຕ້ອງມີເນາະ, ເຮົາຕ້ອງມີເຫດຜົນລະ ເຫດຜົນທາງເຕັກນິກຂອງເຮົາວ່າເປັນຫຍັງອໍເດີນີ້ຕ້ອງກົດຊື້ ຫຼືວ່າກົດຂາຍໃນລາຄານີ້ເນາະ. ອັນນີ້ຄືແຜນຂອງເຮົາເນາະ, ໂຕທີໜຶ່ງເນາະທຸກຄົນເນາະ. ແຕ່ລະແຜນ ແຕ່ລະເຕັກນິກມັນກະເຈາະເລິກລົງໄປເດີເນາະ. ການເຂົ້າອໍເດີຂອງເຮົານີ້ ເຫດຜົນຫຼັກໆມັນຍ້ອນໂຕໃດ? ຕ້ອງມີເດີທຸກຄົນເນາະ, ຕ້ອງມີເດີໂຕນີ້ເນາະ. ເປັນຫຍັງເຮົາຄືກົດຊື້ໃນອໍເດີນີ້ເນາະ? ເປັນຫຍັງຄືກົດຂາຍເນາະ? ໂຕນີ້ນີ້ສຳຄັນເນາະ, ເຮົາກໍຕ້ອງມີເນາະ, ຈົດໄວ້ຂ້າງແນ່. ອາດຈະມີເຕັກນິກຫຼາຍໆເຕັກນິກເນາະ ທີ່ທຸກຄົນໄດ້ສຶກສາຮຽນຮູ້ມາເນາະ. ຄືເຕັກນິກຂອງຂ້ອຍເທຣດເປັນປະຈຳກະມີຫຼາຍຢູ່ເນາະ, ໃນການໃຊ້ອິນດິເຄເຕີໂຕຊ່ວຍເນາະ, ເນັດວອລຸ່ມບໍ ມູບວິ້ງເອເວີເຣຈບໍເນາະ, MACD ບໍ ຫຼືວ່າເທຣດຕາມສີແທ່ງທຽນບໍ ແທ່ງທຽນສະຫຼັບອີ່ຫຍັງບໍ. ອັນນີ້ເນາະຄືເຫດຜົນວ່າເປັນຫຍັງເຮົາຕ້ອງກົດຊື້ກົດຂາຍ, ຍ້ອນວ່າເຮົານຳໃຊ້ເຕັກນິກນີ້ ເດີນເງິນແບບນີ້ ບໍລິຫານແບບນີ້ເນາະ. ໂຕຕໍ່ມາທຸກຄົນເນາະ, ຈຸດຢຸດຂາດທຶນ ຫຼືວ່າສະຕັອບລອສນັ້ນແຫຼະເນາະ SL ເດີ. ຈຸດຢຸດຂາດທຶນເນາະ, ໂຕນີ້ສຳຄັນຫຼາຍເນາະ. ລາຄາທີ່ບອກວ່າການວິເຄາະຂອງເຮົາຜິດພາດເນາະ, ເຮົາຕ້ອງຍອມຮັບການຂາດທຶນເນາະ. ໂຕນີ້ສຳຄັນເດີທຸກຄົນເດີເນາະ. ຄວບຄຸມອາລົມຂອງຕົວເອງໃຫ້ໄດ້ເນາະ, ເວລາເສຍເດີ ຕ້ອງຢຸດເນາະ, ຕ້ອງຢຸດໃນແຜນ. ເຮົາຕ້ອງມີແຜນລະ ຮອບນີ້ເຮົາພາດໄປຫ້າໄມ້ລະເນາະ, ສະແດງວ່າເຕັກນິກຂອງເຮົາມັນບໍ່ໄດ້ຜົນເນາະ, ຕ້ອງຢຸດທັນທີເດີທຸກຄົນເດີເນາະ. ຕ້ອງຢຸດ. ຫຼາຍໆຄົນນີ້ພອດແຕກຍ້ອນຢຸດບໍ່ໄດ້ເນາະ, ເສຍລະ ເຮົາວິເຄາະກາບບໍ່ໄດ້ຊ່ວງນີ້ລະ, ເທຣດໄປຕໍ່ເລື້ອຍໆເນາະ, ເທຣດເອົາເປັນເອົາຕາຍ, ສຸດທ້າຍພອດແຕກທຸກຄົນເນາະ. ບໍ່ແນະນຳໃຫ້ທຸກຄົນເຮັດເນາະ. ໂຕນີ້ນີ້ສຳຄັນຫຼາຍ, ຕ້ອງຢຸດກ່ອນເນາະ. ແຕ່ວ່າເຮົາພາດຕາມແຜນແລ້ວເນາະ, ເຮົາກໍຕ້ອງຢຸດເດີທຸກຄົນເດີ, ຢຸດໃຫ້ໄດ້ເນາະ, ຕ້ອງມີສະຕັອບລອສເນາະ, ໂຕນີ້ສຳຄັນເນາະ. ແລ້ວກໍຈຸດເກັບກຳໄລເນາະ, ເທກໂປຣຟິດເນາະ. ເປົ້າໝາຍລາຄາທີ່ເຮົາຈະປິດກຳໄລເນາະ, ໂຕນີ້ກໍເປົ້າໝາຍກຳໄລຂອງເຮົາຫັ້ນແຫຼະ. ໃນໜຶ່ງຮອບເຮົາກໍຕ້ອງໄດ້ບອກກັບຕົນເອງ ໄດ້ກຳໄລຈັກຫຼຽນເຮົາຈັ່ງຊິພັກ, ໄດ້ກຳໄລຈັກຫຼຽນເຮົາຈັ່ງຊິຢຸດເນາະ. ຖ້າມີແລ້ວຕ້ອງຮັກສາມັນໃຫ້ໄດ້ທຸກຄົນເນາະ, ອັນນີ້ຕ້ອງມີເດີ. ເກັບກຳໄລມື້ລະ 10 ເນາະ ກໍຍັງດີ, ຢ່າງໜ້ອຍມັນກະ ບວກເດ້ເນາະ ຢ່າງໜ້ອຍດີກວ່າຕິດລົບເນາະ. ມື້ລະ 10 ເຮັດໄດ້ແລ້ວ ຫຍັບເປົ້າໝາຍຂຶ້ນມື້ລະ 20 ມື້ລະ 20 ຫຍັບຂຶ້ນອີກມື້ລະ 30. ຖ້າເດືອນໜຶ່ງນີ້ຫຼາຍເດ້ທຸກຄົນເນາະ. ຖ້າເດືອນໜຶ່ງນີ້ຫຼາຍເດ້ ຖ້າເຮົາໄລ່ເປັນເງິນກີບນີ້ແຮ່ງຫຼາຍເນາະ. ຍົກຕົວຢ່າງເດີ ມື້ໜຶ່ງ 30 ຫຼຽນທຸກຄົນ ໄປຄູນໃຫ້ 30 ມື້ເນາະ ສະແດງວ່າເຮົາໄດ້ຢູ່ 900 ຫຼຽນເນາະ. 900 ຫຼຽນນີ້ຂ້ອຍຈະຄູນເລດ 22,000 ເດີທຸກຄົນເດີ ເລດ 22,000 ຖ້ວນເລີຍເນາະ ຈະຖືກຢູ່ທີ່ 19,800,000 ຕໍ່ 1 ເດືອນເນາະ 19,800,000 ເນາະ. ອັນນີ້ເຮົາໄລ່ເປັນເງິນກີບໃຫ້ເຮົາເຫັນພາບ ເຫັນຈຳນວນຄວາມເປັນຈິງເນາະ. ເຮົາເຫັນແຕ່ USDT ເນາະ ໂຕທີ່ເຮົາເທຣດລະ ເຮົາຄິດວ່າມັນໜ້ອຍເນາະ 1 ຫຼຽນ 2 ຫຼຽນນີ້ ເຮົາຄິດວ່າມັນໜ້ອຍເນາະ. ເກັບຮອບລະ 10 ຫຼຽນ ມື້ໜຶ່ງເຂົ້າໄປເທຣດສາມຮອບ ເຮົາໄດ້ 30 ຫຼຽນ. ເຮົາເບິ່ງອະ ມັນໜ້ອຍເນາະ ແຕ່ເດືອນໜຶ່ງນີ້ເຮົາໄດ້ 900 ຫຼຽນພຸ້ນໃດ໋ເນາະ. ເດືອນໜຶ່ງ 30 ມື້ເນາະທຸກຄົນເນາະ ໄດ້ 900 ຫຼຽນ ໄດ້ 19,800,000 ເນາະ. ເຜີໆນີ້ພໍດີ 20 ລ້ານເລີຍຊະ ຂ້ອຍຕີກົມໆແບບ 20 ລ້ານເລີຍ 20 ລ້ານຕໍ່ເດືອນເນາະ. ບໍ່ທຳມະດາເດ້ທຸກຄົນເນາະ 20 ລ້ານຕໍ່ເດືອນ. ເຮົາກະເທຣດບໍ່ໄດ້ຍາກຈົນເກີນໄປນະເນາະ ນັ່ງເຝົ້າໜ້າຈໍເນາະ ເທຣດໃຊ້ເວລາ 10-20 ນາທີຕໍ່ມື້ ກະຖືວ່າໂອເຄແລ້ວໃດ໋ທຸກຄົນເນາະ ສຳລັບຊ່ຳນີ້ເນາະ. ຂ້ອຍກະເຊື່ອວ່າຫຼາຍໆຄົນກະເຮັດໄດ້ເນາະ ມື້ລະ 30 ຫຼຽນນີ້ກະມີໂອກາດເຮັດໄດ້ເນາະ. ເພາະວ່າຕົ້ນທຶນເຮົາກະຄ່ອຍໆເທຣດປັ້ນເອົາ ຮອບລະ 10 ຮອບລະ 10 ຫຼືວ່າຮອບລະ 5 ຮອບລະ 6 ຮອບລະ 7 ຫຼຽນກະເປັນໄປໄດ້ເນາະ. ອັນນີ້ສຳລັບຄົນທີ່ມີຕົ້ນທຶນຫຼັກຮ້ອຍເນາະ ປະມານງົບ 100 ເກັບມື້ລະ 30 ນີ້ມີໂອກາດເປັນໄປໄດ້ ຫຼືວ່າ 100 ປາຍໜ້ອຍໜຶ່ງເນາະ. ຖ້າມີຕົ້ນທຶນຮອດ 300 400 ກະຫຍັບຂຶ້ນມາເອົາມື້ລະ 40 50 ຫຼຽນກະໂອເຄທຸກຄົນເນາະ. ຖ້າແບບມີງົບໜ້ອຍແທ້ໆເນາະ ງົບປະມານ 40 50 ຫຼຽນເນາະ ເທຣດເອົາມື້ລະ 10 ຫຼຽນເນາະ ມື້ລະ 10 ມື້ລະ 10 ປາຍນີ້ກະໂອເຄແລ້ວເນາະ. ຫຼັງຈາກທີ່ພອດທຸກຄົນໃຫຍ່ແລ້ວ ເຮົາຈັ່ງເອົາຫຼາຍເດີທຸກຄົນເດີເນາະ. ໂຕນີ້ກະເບິ່ງເປົ້າໝາຍຂອງເຮົາພ້ອມເນາະ. ເປົ້າໝາຍກະໃຫ້ມັນເໝາະກັບຕົ້ນທຶນເດ້ທຸກຄົນເນາະ. ຕົ້ນທຶນ 10 ຫຼຽນ ແລ້ວຊິເອົາກຳໄລ 100 ຫຼຽນ ຫ້ວຍ ຫຍຸ້ງເລີຍເດ້ຈັ່ງຊັ້ນເນາະ. ຍົກຕົວຢ່າງເດີທຸກຄົນເດີເນາະ. ໂຕນີ້ນີ້ຂ້ອຍຈະຍົກຕົວຢ່າງແບບສະຖານະການແບບເທຣດເດີສອງຄົນເນາະ. ເທຣດເດີ A ນີ້ເຫັນລາຄາພຸ່ງຂຶ້ນແຮງເນາະ ເກີດຄວາມຢ້ານເນາະ ຄວາມຢ້ານຕົກລົດເນາະ. ໂຕນີ້ນີ້ເກີດຄວາມຢ້ານເນາະ ແລ້ວກໍເລີຍກົດເຂົ້າຊື້ທັນທີເນາະ. ແບບລາຄາມັນກັບໂຕລົງມາໄວເນາະ ມີໂອກາດທີ່ຈະຂາດທຶນຫຼາຍເນາະ ຂາດທຶນຫຼາຍເລີຍ. ຄືຍົກຕົວຢ່າງວ່າ ເຮົາໄປຊື້ຄຳເນາະ ຕອນທີ່ ໂອ້ ລາຄາຄຳກຳລັງຂຶ້ນ ຂຶ້ນ ຂຶ້ນເນາະ ບາດໜຶ່ງ 56 ລ້ານເນາະ ໄປຊື້ຕອນນັ້ນ ລາຄາຄຳກັບລົງມາອີກເນາະ ເຮັດໃຫ້ເຮົານີ້ ໂອ້ ຕິດດອຍເນາະ ຂາດທຶນຢູ່ເນາະ. ສ່ວນເທຣດເດີອີກຜູ້ໜຶ່ງເນາະ ນັ່ງລໍຖ້າເນາະ ຕາມກາບແລ່ນມາຖືກກັບຊ່ວງທີ່ເຮົາວິເຄາະໄວ້ເນາະ ຈັ່ງເຂົ້າອໍເດີໄປເນາະ. ໂຕນີ້ກິນກຳໄລງາມໆເລີຍທຸກຄົນເນາະ. ຄີເວີດສຳຄັນສຳລັບໂຕນີ້ເດີທຸກຄົນເດີ ເທຣດຕາມແຜນ ບໍ່ແມ່ນເທຣດຕາມອາລົມເນາະ. ຖ້າບໍ່ມີແຜນນີ້ ຫ້າມກົດເຂົ້າອໍເດີເດັດຂາດທຸກຄົນເນາະ. ມີບິດຕະຫຼອດເນາະ. ໂອເຄ ຈື່ບໍ່ທຸກຄົນເນາະ? ສຳລັບໂຕນີ້ ກົດຂໍ້ທີໜຶ່ງເດີ ຕ້ອງມີແຜນເດີ ຕ້ອງມີແຜນເນາະ. ມາ ໄປກົດຂໍ້ທີສອງເລີຍທຸກຄົນເນາະ ກົດຂໍ້ທີສອງເລີຍ. ຂໍ້ທີສອງນີ້ຈະເວົ້າເຖິງການບໍລິຫານເງິນທຶນເນາະ ຄືຫົວໃຈຫຼັກເນາະ ເຫັນບໍ່? ໂຕນີ້ນີ້ສຳຄັນເນາະ ໂຕນີ້ນີ້ສຳຄັນຫຼາຍເນາະ. ກົດຂໍ້ທີສອງ ເວົ້າເຖິງການບໍລິຫານເງິນທຶນເນາະ ມັນຄືຫົວໃຈຫຼັກວ່າຊັ້ນຊະເນາະ Money Management ເນາະ ຫຼືວ່າ MM ເດີທຸກຄົນເດີເນາະ. ຂ້ອຍບໍ່ເຄີຍດອກແບບເອົາຕົ້ນທຶນມາ 1000 ແລ້ວຊິ all in ເລີຍເນາະ ຊິ all in ໃສ່ເລີຍນີ້ ໂອ້ ມີໂອກາດທີ່ຈະເຈັບມັບເລີຍເນາະ. ໂຕນີ້ນີ້ບໍ່ເຮັດທຸກຄົນເນາະ. ຖ້າงั้ນເຮົາກໍບໍລິຫານດີໆເນາະ ມັນຈະເປັນການດີ ມີໂອກາດໄດ້ຫຼາຍໄມ້ເນາະ. ບໍ່ມີລະບົບເທຣດໃດທີ່ຊະນະ 100% ເນາະ. ບໍ່ມີລະບົບເທຣດໃດທີ່ຊະນະ 100%. ດັ່ງນັ້ນ ສິ່ງທີ່ເຮັດໃຫ້ເຮົາຢູ່ລອດໄດ້ກໍຄືການ MM ເນາະ ຫຼືວ່າ Money Management ຫຼືວ່າການບໍລິຫານເງິນທຶນເນາະ ຄືການກຳນົດວ່າແຕ່ລະອໍເດີເນາະ ແຕ່ລະອໍເດີເຮົາຈະໃຊ້ເງິນເທົ່າໃດ ໂດຍລະບຽບຕາມມາດຖານ ຄືບໍ່ສ່ຽງເກີນ 1 ຫຼືວ່າ 2% ຂອງທຶນທັງໝົດເນາະ ໃນພອດເນາະ ເພື່ອຕາມລະບົບການຄຸ້ມຄອງເງິນທຶນເນາະ. ໂຕນີ້ນີ້ ອັນນີ້ມາຍົກຕົວຢ່າງທຸກຄົນເນາະ ພອດ 1000 ຫຼຽນເດີທຸກຄົນເດີເນາະ ພອດ 1000 ຫຼຽນເນາະ. ອັນນີ້ຄືຮູບແບບການເທຣດເນາະ ແບບມີວິໄນແດ່ເນາະ ມີວິໄນເນາະ ແບບມີວິໄນນີ້ ຖ້າເຮົາໄປເນາະ ຕົ້ນທຶນ 1000 ນີ້ໄມ້ທຳອິດເນາະ ເຮົາ າໄປໄມ້ລະ 10 ຫຼຽນນີ້ກະຖືວ່າໂອເຄລະເນາະ ໄປ 1% ເທົ່ານັ້ນເນາະ ໄປອໍເດີ 1% ເທົ່ານັ້ນເນາະ. ຈຳນວນໄມ້ທີ່ເສຍຈົນໝົດພອດກະ 100 ໄມ້ຕິດຕໍ່ກັນເນາະ. ໂຕນີ້ນີ້ແມ່ນເດີ ຖ້າເຮົາໄປໄມ້ລະ 10 ຫຼຽນ 10 ຫຼຽນເນາະ ຕົ້ນທຶນ 1000 ຫຼຽນເດີທຸກຄົນ. ຖ້າເຮົາພາດຮອດ 100 ໄມ້ຕິດຕໍ່ກັນເນາະ ເອີ້ນໄດ້ວ່າພອດແຕກເລີຍເນາະ. ໂອກາດຢູ່ລອດນີ້ສູງໄດ໋ ບໍ່ວ່າຊິເທຣດພາດຮອດ 100 ໄມ້ຕິດຕໍ່ກັນນີ້ ເຊົາເທຣດຊະທຸກຄົນເນາະ. ຖ້າງົບ 1000 ລະພາດຮອດ 100 ໄມ້ຕິດຕໍ່ກັນນີ້ ໂຫ້ຍ ຫຍຸ້ງເລີຍເນາະ. ແບບຄວາມສ່ຽງສູງນີ້ແນ່ນອນເນາະ ມີຕົ້ນທຶນ 1000 ຫຼຽນ ເຮົາໄປໄມ້ທຳອິດ 200 ຫຼຽນເລີຍເນາະ 200 ຫຼຽນ ໄມ້ຕໍ່ໄປອີກ 200 200 ເນາະ. ເຮົາພາດຫ້າໄມ້ຕິດຕໍ່ກັນເນາະ ເອີ້ນໄດ້ວ່າແຈບມັບເນາະ. ເຫັນບໍ່ ໂອກາດທີ່ຈະຢູ່ລອດນີ້ຕ່ຳຫຼາຍເນາະ ພອດແຕກງ່າຍເນາະ. ການຮັກສາທຶນໄວ້ກ່ອນເນາະ ເພາະຖ້າບໍ່ມີທຶນ ທ່ານກໍບໍ່ສາມາດເຮັດກຳໄລໄດ້ເນາະ. ໂຕນີ້ນີ້ສຳຄັນທຸກຄົນເນາະ ຢ່າງນ້ອຍກະຮັກສາຕົ້ນທຶນໄວ້ໃຫ້ຢູ່ດົນທີ່ສຸດເນາະ. ບໍ່ມີກຳໄລກໍຮັກສາຕົ້ນທຶນກ່ອນ ເຊບໆເນາະ ຄ່ອຍໆເດີນເງິນໄມ້ລະໜ້ອຍເນາະ. ໂຕນີ້ນີ້ຂ້ອຍໄດ້ແນະນຳທີມງານເປັນປະຈຳເນາະ ຕ້ອງເອົາໄປປະຕິບັດຕາມເດີທຸກຄົນເນາະ. ຂ້ອຍເອງກໍຫຼຸດຜ່ອນຄວາມສ່ຽງລົງມາຢູ່ເນາະຊ່ວງນີ້. ມື້ໃດທີ່ໄດ້ກຳໄລຫຼາຍເນາະ ມື້ຕໍ່ມາມັນຢາກໄດ້ອີກ ມັນຢາກໄດ້ແບບເກົ່າທຸກຄົນ. ມັນຈະເປັນການສ້າງນິໄສໃຫ້ຕົວເອງມີຄວາມໂລບ. ຕະຫຼາດແບບໃດເຮົາກໍຢາກໄດ້ຫຼາຍເນາະ ມື້ກ່ອນຫັ້ນໄດ້ຫຼາຍ ມື້ນີ້ກໍຢາກໄດ້ຫຼາຍ. ມັນເກີດຄວາມໂລບເນາະ ເອົາໄປເອົາມາລະຄວາມສ່ຽງມັນສູງເນາະ ເຮັດໃຫ້ພອດແຕກທຸກຄົນເນາະ ຕິດລົບໄປເນາະ. ກໍເລີຍຫັນມາເກັບກຳໄລມື້ລະໜ້ອຍເອົາຊະເນາະ ຢ່າງນ້ອຍກໍບວກ ກໍບວກມື້ລະໜ້ອຍທຸກຄົນເນາະ. ກົດຂໍ້ທີສາມບາດນີ້ທຸກຄົນເນາະ ກົດຂໍ້ທີສາມ ຢ່າປ່ອຍໃຫ້ຄວາມໂລບຄອບງຳເນາະ ຢ່າປ່ອຍໃຫ້ຄວາມໂລບຄອບງຳເນາະ. ໂຕນີ້ນີ້ ໂອ້ ກໍເອີ້ນໄດ້ວ່າຍາກເຕີບທຸກຄົນເນາະ ວ່າເລື່ອງການຄວບຄຸມອາລົມຂອງຕົວເອງເນາະ. ຄືຂໍ້ນີ້ນີ້ ເທຣດເດີຫຼາຍໆຄົນກໍແພ້ຍ້ອນຄວາມໂລບເນາະ ໂອເວີເທຣດດິ້ງທຸກຄົນເນາະ. ການໂອເວີເທຣດດິ້ງເນາະ ຄືການອອກອໍເດີຫຼາຍເກີນໄປໂດຍບໍ່ມີເຫດຜົນເນາະ. ນັ່ງເຝົ້າຈໍເບິດມື້ເບິດຄືນເນາະ ໃຊ້ຂະໜາດໄມ້ໃຫຍ່ເກີນໄປເນາະ. ໂຕນີ້ນີ້ ໂອ້ ກໍເຫັນຫຼາຍເນາະ ເຫັນຫຼາຍທີມງານກໍມັກເປັນຢູ່ເນາະ ຢາກໄດ້ກຳໄລກ້ອນໃຫຍ່ໄວໆເນາະ. ຄວາມໂລບຈະເຮັດໃຫ້ສະໝອງສ່ວນເຫດຜົນຢຸດເຮັດວຽກ ແລະ ປ່ຽນການເທຣດໃຫ້ກາຍເປັນການພະນັນເນາະ. ໂຕນີ້ນີ້ ເອີ້ນໄດ້ວ່າຫຼາຍໆຄົນເນາະ ທຸກຄົນເນາະ ຫຼາຍໆຄົນ ຂ້ອຍເອງກໍເຄີຍເປັນເດີ. ໂຕນີ້ນີ້ຂ້ອຍຍອມຮັບເນາະ ຊ່ວງແລກຂ້ອຍເອງກໍເຄີຍເປັນເນາະ ບໍ່ມີໃຜດອກ ໂອ້ ບໍ່ຢາກໄດ້ກຳໄລຫຼາຍແມ່ນບໍ່? ຂ້ອຍເອງກໍຢາກໄດ້ກຳໄລຫຼາຍເນາະ ຢາກລວຍໄວວ່າຊັ້ນຊະ ເອົາງ່າຍໆເນາະ ຢາກລວຍໄວເນາະ ເອົາໄປເອົາມາຈົນໄວຊ້ຳເນາະ. ໂອ້ໂຫ ບໍ່ໄດ້ທຸກຄົນເນາະ ບໍ່ໄດ້ ກໍເລີຍເຈັບໂຕເຈັບໜັກເນາະ ຕ້ອງໄດ້ປັບປ່ຽນຕົວເອງເນາະ. ໂຕນີ້ນີ້ສຳຄັນເນາະ. ຍົກຕົວຢ່າງເນາະ ເທຣດເດີຄົນໜຶ່ງໄດ້ກຳໄລຕາມເປົ້າ 50 ຫຼຽນໃນຕອນເຊົ້າແລ້ວ ແຕ່ເກີດຄວາມໂລບຢາກໄດ້ 100 ຫຼຽນ ເລີຍຝືນເທຣດຕໍ່ ທັງໆທີ່ຕະຫຼາດເລີ່ມບໍ່ເປັນໃຈ. ສຸດທ້າຍເສຍທັງກຳໄລ ແລະ ເສຍທັງທຶນເກົ່າ. ໂຕນີ້ນີ້ ໂອ້ໂຫ ທຸກຄົນເນາະ ເວົ້າມາລະເຈັບจี๊ດເນາະ ມັນເຄີຍພົບເຄີຍເຈີມາແລ້ວວ່າຊັ້ນຊະເນາະ. ຕະຫຼາດມີໃຫ້ເທຣດທຸກມື້ ບໍ່ຈຳເປັນຕ້ອງຟ້າວຮັ່ງ ຟ້າວມີໃນມື້ດຽວທຸກຄົນເນາະ. ການຮູ້ຈັກພໍຄືຄຸນສົມບັດຂອງມືອາຊີບເນາະ. ໂຕນີ້ທຸກຄົນເນາະ ຫວັງວ່າຈະໄດ້ ເອີ້ນໄດ້ວ່າກັບມາເຕືອນສະຕິເນາະທຸກຄົນເນາະ ເກີດເຕືອນສະຕິເນາະ ເອົາໃຫ້ທຸກຄົນຈື່ເນາະ. ມາ ໂອເຄ ມາເວົ້າເຖິງກົດຂໍ້ທີສີ່ທຸກຄົນເນາະ ຍອມຮັບຄວາມພ່າຍແພ້ ແລະ ຢຸດເທຣດແກ້ແຄ້ນ ຢຸດເທຣດແກ້ແຄ້ນທຸກຄົນເນາະ. ໂຕນີ້ນີ້ຂ້ອຍໄດ້ເຮັດຄລິບລົງໄປແລ້ວເນາະ ວ່າການເທຣດແກ້ແຄ້ນນີ້ມັນສົ່ງຜົນກະທົບອີ່ຫຍັງຕໍ່ເຮົາເນາະ ການເທຣດແກ້ແຄ້ນ. ແມ່ນໆ ອາຈານ ການແກ້ແຄ້ນກິນລົບໝົດເລີຍ. ໂອ້ ແຮງຢາກແກ້ລະແຮງລົບຕື່ມເນາະ ໂຕນີ້ຫຍຸ້ງເລີຍ. ເມື່ອຕະຫຼາດເນາະ ບໍ່ເປັນໄປຕາມທີ່ຄິດເດີທຸກຄົນເດີ ແລະ ເຮົາວິເຄາະຜິດພາດເນາະ. ເຕີມເອົາເລື່ອງເບິ່ງພອດ ບໍ່ຕິດລົບໄປ 40 ປາຍຫຼຽນ. ແມ່ນ ບາດນັ້ນລະຕິດລົບໄປລະຈະກັບມາຄືນໄດ້ແມ່ນບໍ່? ໂອເຄທຸກຄົນເນາະ ເຮົາຕ້ອງຍອມຮັບຄວາມຈິງເດີ ຍອມຮັບຄວາມຈິງເນາະ. ເທຣດເດີມືໃໝ່ສ່ວນຫຼາຍເນາະ ເທຣດເດີມືໃໝ່ສ່ວນໃຫຍ່ເນາະ ເມື່ອເສຍແລ້ວຈະເກີດອາລົມຮ້າຍເນາະ ຢາກເອົາຊະນະ ຢາກໄດ້ເງິນຄືນທັນທີເນາະ ຈຶ່ງເພີ່ມເງິນເປັນສອງສາມເທົ່າ ຫວັງວ່າຈະເອົາຄືນໃນໄມ້ດຽວ ເຊິ່ງສ່ວນໃຫຍ່ຈະນຳໄປສູ່ການຂາດທຶນຈົນພອດແຕກເນາະ. ວິທີແກ້ໄຂບາດນີ້ເດີທຸກຄົນເດີເນາະ ວິທີແກ້ໄຂ ແກ້ໄຂອາລົມເນາະ ຢາກເທຣດແກ້ແຄ້ນຕະຫຼາດເນາະ ຫຼືວ່າເທຣດດິ້ງເນາະທຸກຄົນເນາະ. ເຮົາຕ້ອງກຳນົດເນາະ ກຳນົດຈຸດຂາດທຶນສູງສຸດເນາະ ແມັກລັອສ ເຮົາຂາດທຶນສູງສຸດເນາະ ໃນມື້ໜຶ່ງນີ້ເທົ່າໃດເຮົາຈຶ່ງຊິພັກເນາະ. ຢ່າງເຊັ່ນວ່າເສຍຄົບສາມໄມ້ເນາະ ຄວນປິດຄອມທັນທີ. ອັນນີ້ແບບສາມໄມ້ເທົ່ານັ້ນໄດ໋ເນາະ. ສຳລັບຂ້ອຍນີ້ໃຫ້ໂອກາດໃນຮອບໜຶ່ງເນາະ ຖ້າຮອບໜຶ່ງພາດຮອດຫ້າໄມ້ລະ ພັກທັນທີທຸກຄົນເນາະ ເຮົາຈະບໍ່ໄປຕໍ່ເນາະ. ສະແດງວ່າເຮັດຈັ່ງໃດກໍເສຍລະຮອບນີ້ເນາະ. ຖ້າงั้ນ ຮອດຈຸດທີ່ເຮົາຕັ້ງໄວ້ລະເນາະ ພັກກ່ອນ ພັກກ່ອນເນາະ ໃຫ້ຕະຫຼາດມັນງາມ ກາຟມັນໂອເຄ ເຮົາຈັ່ງເຂົ້າໄປເທຣດໃໝ່ເນາະ ມັນຈະເປັນແບບນັ້ນເນາະ. ສອງມາ ລຸກອອກຈາກບ່ອນນັ່ງ ໄປຍືດເສັ້ນຍືດສາຍ ຫຼືດື່ມນ້ຳ ເພື່ອປ່ຽນໂໝດອາລົມເນາະ. ໂຕນີ້ລອງໄປເຮັດເບິ່ງເດີເນາະ. ນັ່ງເຝົ້າໜ້າຈໍມັນມືເນາະ ຈົນຕາລາຍລະ ຮູ້ສຶກວ່າຕົວເອງອາລົມບໍ່ຄ່ອຍດີລະເນາະ ລຸກໄປເຮັດແນວອື່ນທຸກຄົນເນາະ. ຢ່າຢູ່ກັບໜ້າຈໍເນາະ ຢ່າຢູ່ແບບເກົ່າເນາະ. ໄປຍືດເສັ້ນຍືດສາຍກ່ອນ ອອກກຳລັງກາຍບໍ ໄປເຮັດຈັ່ງໃດກໍໄດ້ໃຫ້ຕົວເອງຜ່ອນຄາຍເນາະ ໂຕນີ້ນີ້ເນາະ. ການຍອມເສຍໄມ້ນ້ອຍເນາະ ເພື່ອຮັກສາພອດໃຫຍ່ ມັນຄືໄຊຊະນະທີ່ແທ້ຈິງໃນໄລຍະຍາວເດີທຸກຄົນເດີເນາະ ໃນໄລຍະຍາວເນາະ. ໂຕນີ້ສຳຄັນເດ້ເນາະ ໂຕນີ້ສຳຄັນ. ມາ ໄປຂໍ້ທີຫ້າທຸກຄົນເນາະ ກົດຂໍ້ທີຫ້າ ກົດຂໍ້ທີຫ້ານີ້ ເທຣດຕາມແນວໂນ້ມຕະຫຼາດ. ໂຕນີ້ທຸກຄົນເນາະ Trend is your friend Trend is your friend. ໃຜທີ່ເປັນສາຍສວນເທຣນລະ ກຽມໂລດເນາະ ກຽມໂລດ ແດງເຖືອກເລີຍແຫຼະເນາະ ພອດເນາະ. ມັນເປັນເທຣນຂາຂຶ້ນງາມໆເລີຍ ເຮົາກົດຂາຍຢ່າງດຽວເນາະ. ໄມ້ນີ້ກໍຂຽວ ປະ ໄມ້ໜ້າມັນຕ້ອງລົງ ຂາຍອີກ ເອົາໄປເອົາມາພາດຮອດສີ່ຫ້າໄມ້ຕິດ ຫົກເຈັດແປດໄມ້ເນາະ ມັນຂຶ້ນໄປງາມໆເລີຍເນາະ ພອດແຕກເນາະ. ຊ່ວງແລກນີ້ ຊ່ວງທີ່ຂ້ອຍຍັງວິເຄາະແນວໂນ້ມບໍ່ເກັ່ງເນາະ ເບິ່ງເທຣນບໍ່ເປັນວ່າຊັ້ນຊະ ສວນເທຣນຢ່າງດຽວເນາະ ເທຣດຮອບໃດກໍ ໂອ້ ຕິດລົບຍ້ອນສວນເທຣນເນາະ. ກາຟເປັນຂາຂຶ້ນ ເຮົາກົດຂາຍຢ່າງດຽວເນາະ ມັນຕ້ອງພັກໂຕ ມັນຕ້ອງພັກໂຕວ່າຊັ້ນຊະ ທັງທີ່ແບບເຮົາວິເຄາະເທຣນບໍ່ເປັນຫັ້ນນະເນາະ ກໍເລີຍເຮັດໃຫ້ສວນເທຣນເນາະ. ແມ່ນເລີຍ ໂຕນີ້ກໍ ໂອ້ໂຫ ຕິດລົບມາຫຼາຍທຸກຄົນເນາະ. ກໍຕ້ອງມີເຄື່ອງມືຕົວຊ່ວຍເນາະ ເບິ່ງເທຣນແບບໃດ ໃຊ້ອິນດິເຄເຕີຕົວໃດທຸກຄົນເນາະ ມັນກໍຈະມີຢູ່ເນາະ. ການເທຣດສວນແນວໂນ້ມເນາະ ຫຼືວ່າເຄົາເຕີເທຣນເນາະ ຄືມັນຄືການພະຍາຍາມຊື້ຢູ່ຈຸດຕ່ຳສຸດ ຫຼືຂາຍຢູ່ຈຸດສູງສຸດ ເຊິ່ງມີຄວາມສ່ຽງສູງເນາະ ເມື່ອປຽບກັບການເອົາມືໄປຂວາງກັບລົດ 10 ລໍ້ ປຽບຄືກັບການເອົາມືໄປຂວາງລົດ 10 ລໍ້ທີ່ກຳລັງແລ່ນມາດ້ວຍຄວາມໄວທຸກຄົນເນາະ. ໂຕນີ້ນີ້ລຽບຮ້ອຍເລີຍແຫຼະເນາະ. ຈົ່ງເທຣດໄປຕາມແນວໂນ້ມຫຼັກຂອງຕະຫຼາດເນາະ ຈະເຮັດໃຫ້ເຮົາມີໂອກາດຊະນະ ແລະ ມີກຳໄລຄຳໃຫຍ່ກວ່າເດີທຸກຄົນເດີ. ອັບເທຣນ ຂາຂຶ້ນ ໂຟກັສການເປີດອໍເດີບາຍເນາະ ເມື່ອລາຄາຫຍໍໂຕມາຮອດຖານແນວຮັບເນາະ. ດາວເທຣນ ທຸກຄົນເນາະ ໂຟກັສການເຂົ້າອໍເດີເຊລເນາະ ເປັນຂາລົງເຮົາກໍກົດຂາຍ ເປັນຂາຂຶ້ນເຮົາກໍກົດຊື້ເນາະ ໂຕນີ້ສຳຄັນເນາະ. ປາໃຫຍ່ລອຍຕາມນ້ຳ ເທຣດເດີທີ່ສະຫຼາດຕ້ອງເທຣດຕາມເທຣນ ຢ່າສວນຕະຫຼາດເດີທຸກຄົນເດີເນາະ. ໂອເຄ ເຂົ້າໃຈເນາະທຸກຄົນເນາະ ໂຕນີ້. ມາ ໄປກົດຂໍ້ທີຫົກເລີຍ. ຂ້ອຍກະຊິພະຍາຍາມອະທິບາຍໄວໆທຸກຄົນເນາະ ໃຫ້ມັນຄົບທັງ 15 ກົດເນາະ ໃຫ້ມັນຄົບທັງ 15 ກົດ. ໂຕນີ້ມາກົດຂໍ້ທີຫົກເດີທຸກຄົນເດີ ການມີເປົ້າກຳໄລ ແລະ ຂາດທຶນຕໍ່ມື້ທີ່ຊັດເຈນ. ເຫັນບໍ່ ຄືທີ່ຂ້ອຍເວົ້າໄປກ່ອນໜ້າຫັ້ນເນາະ ຕ້ອງມີເດີທຸກຄົນເດີ. ການເທຣດແບບໄຮ້ຈຸດໝາຍຈະເຮັດໃຫ້ກຳໄລທີ່ໄດ້ມາຫາຍໄປເນາະ. ໂຕນີ້ນີ້ມີທີມງານຂ້ອຍຫຼາຍຄົນເນາະ ນ້ອງເສຍຍ້ອນວ່າ ໂອ້ ເທຣດໄດ້ກຳໄລລະ ບໍ່ຖອນນະ ເທຣດໄປຕໍ່ເນາະ ເທຣດໄປເທຣດມາ ເທຣດໄປເທຣດມາ ໂອ້ ກຳໄລບັກຫຼາຍ ສຸດທ້າຍຫາຍແວັບ. ເອົາແຫຼະ ອັນນີ້ແຫຼະເທຣດແບບບໍ່ມີຈຸດໝາຍປາຍທາງວ່າ ເຮົາຊິຢຸດບ່ອນໃດ ເຮົາຊິຖອນບ່ອນໃດເນາະ ເທຣດໄປເລື້ອຍໆເນາະ ເອົາໄປເອົາມາຕິດລົບເສຍຊ້ຳເນາະ. ໂອ້ ບໍ່ໄດ້ເດີທຸກຄົນເນາະ ທ່ານຕ້ອງຕັ້ງເປົ້າໝາຍເປັນຕົວເລກ ຫຼື ເປີເຊັນທີ່ຊັດເຈນໃນແຕ່ລະມື້ ຢ່າງເຊັ່ນວ່າ ເປົ້າກຳໄລ 5% ຕໍ່ມື້ ແລະ ຂາດທຶນສູງສຸດ 3% ຕໍ່ມື້. ເມື່ອຕົວເລກຮອດເກນເນາະ ຮອດເກນໃດເກນໜຶ່ງແລ້ວ ພາລະກິດໃນມື້ນັ້ນກໍຄືການປິດລະບົບທັນທີ ທຸກຄົນເນາະ. ໂຕນີ້ນະ ວິນິດໄສຕົນເອງໃຫ້ຄືກັບເນາະ ນັກທຸລະກິດ. ໃຫ້ຄືກັບນັກທຸລະກິດ, ໃຫ້ຮູ້ກຳໄລ, ຮູ້ຈັກການຂາດທຶນ. ລະບຽບວິໄນຄືສິ່ງທີ່ແຍກມືອາຊີບອອກຈາກມືສະໝັກຫຼິ້ນເນາະ. ໂຕນີ້ເດີທຸກຄົນເດີ ຈື່ໄວ້ດີໆເນາະ, ຈື່ໄວ້ດີໆ. ຮູ້ແລ້ວຕ້ອງຈື່ພ້ອມໄດ໋ທຸກຄົນເນາະ, ຖ້າເຮົາບໍ່ຈື່ນີ້ ເຮົາເອົາໄປນຳໃຊ້ບໍ່ໄດ້ເນາະ. ບົດຮຽນຄວາມຮູ້ດີໆນີ້ ມັນໄດ້ເຂົ້າມາໃນຫົວເຮົາແລ້ວເນາະ, ແຕ່ເຮົາຕ້ອງຈື່ເນາະ, ຈື່ບໍ່ໄດ້ກໍຕ້ອງຈົດເນາະ, ໃຫ້ເອົາໄປນຳໃຊ້ໃຫ້ໄດ້ເດີທຸກຄົນເດີເນາະ. ກົດຂໍ້ທີເຈັດ ຢ່າໃຊ້ອາລົມ, ຢ່າໃຊ້ອາລົມໃນການຕັດສິນໃຈເນາະ. ຕະຫຼາດການເງິນບໍ່ມີຄວາມຮູ້ສຶກເນາະ, ມັນບໍ່ສົນວ່າເຈົ້າຈະກຳລັງເດືອດຮ້ອນ ຫຼືວ່າດີໃຈເນາະ. ດັ່ງນັ້ນ ການເທຣດດ້ວຍຄວາມຮູ້ສຶກ ຢ່າງເຊັ່ນວ່າ ຄວາມຄິດວ່າມັນໜ້າຈະຂຶ້ນ ຫຼື ກົດບາຍຍ້ອນມັກສີຂຽວ ພຸ້ນໃດ໋ເນາະ, ກົດບາຍຍ້ອນມັກສີຂຽວເນາະ, ໂອ້ ຂ້ອຍມັກສີຂຽວ ຂ້ອຍກົດຊື້ເນາະ. ນີ້ເປັນສິ່ງທີ່ອັນຕະລາຍທີ່ສຸດທຸກຄົນເນາະ. ທຸກໆຄຳສັ່ງຊື້ຂາຍຕ້ອງຖືກກັ່ນຕອງມາຈາກສະຖິຕິ ຫຼືວ່າຕົວຊີ້ວັດ ອິນດິເຄເຕີ ຫຼືວ່າໄພຣສແອັກຊັນ ທີ່ຮຽນຮູ້ມາເທົ່ານັ້ນທຸກຄົນເນາະ. ໂຕນີ້ເຮົາໄດ້ຮຽນຮູ້ມາແບບນີ້ ເຮົາກໍເທຣດຕາມແບບນີ້ເນາະ, ບໍ່ໝາຍຄວາມວ່າ ອໍເດີນີ້ມັນຊິຂຶ້ນລະ ກົດຊື້ໄປ ສຸດທ້າຍຕິດລົບບໍ່ໄດ້ເດີທຸກຄົນເນາະ. ຈົ່ງເຮັດໃຫ້ຕົວເອງນີ້ຄືກັບຫຸ່ນຍົນທຸກຄົນເນາະ ຫຼືວ່າໂຣບອດເນາະ. ຈົ່ງເຮັດໃຫ້ໂຕໃຫ້ຄືກັບຫຸ່ນຍົນ ຫຼືວ່າໂຣບອດ ທີ່ເຮັດຕາມເງື່ອນໄຂລະບົບ 100% ໂດຍບໍ່ມີຄວາມຢ້ານເນາະ, ຄວາມໂລບ ຄວາມກົວ ຄວາມຢ້ານ ຫຼືວ່າຄວາມໂລບທຸກຄົນເນາະ. ໂຕນີ້ສຳຄັນເດີ ສຳຄັນຫຼາຍເນາະ ຂໍ້ທີເຈັດ. ມາກົດຂໍ້ທີແປດບາດນີ້ທຸກຄົນເນາະ, ບັນທຶກປະຫວັດການເທຣດສະເໝີເນາະ, ບັນທຶກປະຫວັດເນາະ ເພາະວ່າເຮົາຈະໄດ້ເກັບກຳຂໍ້ມູນອີ່ຫຍັງຊັດເຈນໄດ໋ທຸກຄົນເນາະ. ຖ້າທ່ານຢາກພັດທະນາແບບກ້າວກະໂດດເນາະ, ທ່ານຕ້ອງເຮັດບັນທຶກການເທຣດ. ມັນຄືການຈົດບັນທຶກສະຖິຕິເພື່ອເອົາມາປັບປຸງລະບົບໃຫ້ມີຄວາມແມ່ນຢຳເນາະ, ໃຫ້ມີຄວາມແມ່ນຢຳ ແມ່ນຢຳຫຼາຍຂຶ້ນໃນອະນາຄົດເນາະ. ຕົວຢ່າງເນາະ ຕົວຢ່າງການບັນທຶກເດີທຸກຄົນເດີເນາະ. ຕົວນີ້ເນາະ ເຂົາເຮັດຕົວຢ່າງມາເນາະ, ມັນຈະມີມື້ເນາະ ມີວັນທີແລ້ວກໍເວລາ ຄືຍົກຕົວຢ່າງວ່າ ວັນທີ 23 ເນາະ, ວັນທີ 23 ເດືອນ 6 2026 ເນາະ. ອັນນີ້ຄືຕົວຢ່າງເດີທຸກຄົນເດີເນາະ. ເທຣດຄູ່ເງິນ ຫຼືວ່າສິນຊັບ BTC USDT ເນາະ, ເທຣດບິດຄອຍເນາະ. ຄຳສັ່ງຂອງເຮົານີ້ ໂອ້ ບາຍ ບາຍເນາະ. ເຫດຜົນຍ້ອນເຂົ້າອໍເດີບາດນີ້ເນາະ, ເຮົາເຂົ້າຕາມ ໂອ້ ລາຄາຕ່ຳກັບແນວຮັບເນາະ ບວກກັບ RSI ເນາະ ໂອເວີໂຊດມາແລ້ວກະໂອເຄ ປິງ ຜົນລັບກຳໄລໄປ 45 ຫຼຽນເນາະ ເຂົ້າໄປ. ໂອ້ ງາມໆເລີຍທຸກຄົນເນາະ ບວກມາເນາະ. ອັນນີ້ຄືການບັນທຶກເດີທຸກຄົນເດີເນາະ, ເຮົາຈະໄດ້ຮູ້ເດ້ ຄືຜົນລັບມັນຕິດລົບ ເຮົາກະຕິດລົບເນາະ. ອັນນີ້ຄືການເກັບກຳເນາະ. ໃຜທີ່ຢາກພັດທະນາເນາະ ຝີມືການເທຣດຂອງຕົວເອງໃຫ້ກ້າວກະໂດດທຸກຄົນເນາະ, ຕ້ອງຈົດ ຕ້ອງບັນທຶກຄັກແນ່ເນາະ. ເທັກນິກໃດ ອາລົມຂອງຕົວເອງນີ້ເປັນແບບໃດເນາະ, ຈົດຮອດອາລົມຄວາມຮູ້ສຶກເນາະທຸກຄົນເນາະ. ໂຕນີ້ນີ້ສຳຄັນຫຼາຍເນາະ. ໂອເຄ ໄປກົດຂໍ້ທີເກົ້າທຸກຄົນ. ເຂົ້າໃຈວ່າການຂາດທຶນຄືສ່ວນໜຶ່ງຂອງທຸລະກິດ. ໃນໂລກແຫ່ງຄວາມຈິງ ບໍ່ມີໃຜທີ່ເຂົ້າອໍເດີແລ້ວຊະນະທຸກຄັ້ງທຸກຄົນເນາະ, ບໍ່ມີໃຜທີ່ເຂົ້າອໍເດີແລ້ວຊະນະທຸກຄັ້ງ ແມ້ກະທັ່ງມະຫາເສດຖີລະດັບໂລກເນາະ. ອັນນີ້ນີ້ແທ້ໄດ໋ທຸກຄົນເນາະ, ບໍ່ມີດອກໃຜທີ່ຈະວິນທຸກໄມ້ທຸກໄມ້ເນາະ, ມັນເປັນໄປບໍ່ໄດ້ເນາະ. ທ່ານຕ້ອງປ່ຽນມຸມມອງ ຫຼືວ່າມາຍເຊັດໃໝ່ວ່າ ການຂາດທຶນບໍ່ແມ່ນຄວາມພ່າຍແພ້, ແຕ່ມັນຄືຕົ້ນທຶນທາງທຸລະກິດເນາະ. ຢ່າງເຊັ່ນດຽວກັບການເປີດຮ້ານອາຫານທີ່ຕ້ອງຈ່າຍຄ່າເຊົ່າຮ້ານ ຫຼືວ່າຄ່າວັດຖຸດິບເນາະ. ຖ້າເຮົາເສຍໄປເນາະ ເຮົາກໍປ່ຽນແນວຄວາມຄິດວ່າ ເສຍໄປກະ ເຮົາກໍໄດ້ບົດຮຽນຈາກມັນ, ຖືວ່າເປັນການຈ່າຍຄ່າຄອດຮຽນເນາະ, ຈ່າຍຄ່າຄອດຮຽນໃຫ້ກັບຕົນເອງເນາະທຸກຄົນເນາະ. ຢາກຮູ້ການເສຍທຸກຄົນເນາະ, ຢ່າກົວເນາະ ຕົວນີ້ ຢ່າຢ້ານການເສຍວ່າຊັ້ນເນາະ, ຢ່າຢ້ານການເສຍເນາະ, ແຕ່ຈົ່ງຢ້ານການຂາດທຶນເນາະ ແບບຂາດສະຕິເນາະ ຫຼືວ່າບໍ່ມີການຄວບຄຸມທຸກຄົນເນາະ. ຕົວນີ້ສຳຄັນຫຼາຍເດີເນາະ. ບາດນີ້ກົດຂໍ້ທີ 10 ທຸກຄົນເນາະ, ພັດທະນາຄວາມຮູ້ຢ່າງຕໍ່ເນື່ອງເນາະ, ພັດທະນາຄວາມຮູ້ຢ່າງຕໍ່ເນື່ອງ. ຕະຫຼາດການເງິນເນາະ ມີການປ່ຽນແປງຕະຫຼອດເວລາ. ພຶດຕິກຳລາຄາໃນປີນີ້ອາດຈະແຕກຕ່າງຈາກປີທີ່ຜ່ານມາເນາະ, ຍ່ອມມີປັດໄຈໃໝ່ໆ ຫຼືວ່າເຕັກໂນໂລຊີເຂົ້າມາກ່ຽວຂ້ອງເນາະ. ເທຣດເດີທີ່ຢຸດການຮຽນຮູ້ ກໍເໝືອນກັບຄົນທີ່ກຳລັງຈະຖອຍຫຼັງເດີທຸກຄົນເດີ ຄົນທີ່ກຳລັງຖອຍຫຼັງເນາະ. ຈົ່ງໝັ່ນເຂົ້າຮ່ວມມີດຕິ້ງເນາະ ມີດຕິ້ງຂອງທີມແມ່ນບໍ່? ມັນຈະມີມີດຕິ້ງການສອນແດ່ ມີດຕິ້ງການເທຣດສົດໆແດ່ເນາະ. ເຫັນບໍ່? ຄືມື້ນີ້ຂ້ອຍກໍແຈ້ງມີດຕິ້ງລົງໄປຫຼາຍກຸ່ມເນາະ ລົງໄປຫຼາຍເລີຍແຫຼະເນາະ. ແຕ່ວ່າຄົນທີ່ມັກໃນການສຶກສາຮຽນຮູ້ເນາະ ຢາກພັດທະນາຕົວເອງນີ້ ມັນມີໜ້ອຍເນາະ ຢາກເທຣດຢ່າງດຽວເນາະ. ຫຼັກໆລະ ໂອ້ ຢາກເຂົ້າຮ່ວມແຕ່ມີດຕິ້ງເທຣດເນາະ ມີດຕິ້ງໃນການຂຶ້ນມາແຊແບ່ງປັນຄວາມຮູ້ລະ ບໍ່ຢາກເຂົ້າຮ່ວມເນາະ ຢາກເທຣດຢ່າງດຽວເນາະ. ອັນນີ້ນີ້ ໂອ້ ທຸກຄົນເນາະ ເຮົາຂີ້ຄ້ານມັກງ່າຍ ແລະ ຢາກລວຍນີ້ ມັນເປັນໄປໄດ້ຍາກເດ້ທຸກຄົນເນາະ. ເຮົາຕ້ອງພັດທະນາຄວາມຮູ້ຂອງເຮົາເລື້ອຍໆເນາະ. ທັງທີ່ເຮົາບໍ່ມີຄວາມຮູ້ເລີຍ ເທຣດ ເທຣດ ເທຣດເນາະ ຢ່າງດຽວນີ້ ໂອ້ ແປັບດຽວທຸກຄົນເນາະ ເລີກລາວົງການເນາະ. ເຊື່ອຂ້ອຍໂລດເນາະ ຄົນທີ່ຢູ່ລອດແມ່ນຄົນທີ່ສຶກສາຮຽນຮູ້ຢູ່ຕະຫຼອດເວລາເນາະ ເອົາຄວາມຮູ້ໃໝ່ໆໃຫ້ກັບຕົນເອງເນາະ. ອັນນີ້ລະ ໂອ້ ຢາກເທຣດຢ່າງດຽວເນາະ ຢາກໄດ້ຢ່າງດຽວ. ຄົນກະເທຣດຕາມມີດຕິ້ງ ຕາມແບບຫຼັບຫູຫຼັບຕາຕາມເນາະ ບໍ່ວິເຄາະ ບໍ່ອີ່ຫຍັງເລີຍ ກະບາງມື້ທີ່ຕິດລົບກະ ຫ້ວຍ ຫຍຸ້ງເລີຍແຫຼະທຸກຄົນເນາະ. ບໍ່ມີໃຜເທຣດບວກທຸກຮອບທຸກຄົນເນາະ ກະມີໄດ້ມີເສຍແດ່ເນາະ. ໂຕນີ້ກະໝັ່ນເຂົ້າຮ່ວມເນາະທຸກຄົນເນາະ ບໍ່ວ່າຈະເປັນມີດຕິ້ງເທຣດຂອງໃຜໆເນາະ ເຂົ້າໄປເບິ່ງເຂົາເຈົ້າເທຣດເທັກນິກໃດ ເທຣດມີກຳໄລບໍ່ ຕິດລົບບໍ່ ຂາດທຶນໄປເທົ່າໃດເນາະ. ເຮົາສາມາດທີ່ຈະຮຽນຮູ້ຈາກຄວາມຜິດພາດຂອງຄົນອື່ນໄດ້ເນາະ ບໍ່ໝາຍຄວາມວ່າຊິຮຽນຮູ້ຈາກຄວາມຜິດພາດຂອງຕົວເອງຢ່າງດຽວທຸກຄົນເນາະ ບໍ່ໄດ້ເດ້ເນາະ. ຖ້າເອົາແຕ່ຂອງຕົວເອງຢ່າງດຽວນີ້ ຫ້ວຍ ເຈັບໂຕເນາະ. ໂຕນີ້ ການລົງທຶນໃນຄວາມຮູ້ຈະມອບຜົນຕອບແທນທີ່ດີທີ່ສຸດ ແລະ ເປັນເກາະປ້ອງກັນເງິນທຶນຂອງທ່ານເນາະ ໂຕນີ້. ໂອເຄ ກົດຂໍ້ທີ 11 ທຸກຄົນເນາະ ຢ່າເທຣດຕາມກະແສ ຫຼືວ່າຕາມຄົນອື່ນ ເຫັນບໍ່? ຂ້ອຍໄດ້ເວົ້າໄປມື້ກີ້ນີ້ເນາະ ຢ່າເທຣດຕາມກະແສ ຫຼືວ່າຕາມຄົນອື່ນ. ເມື່ອເຫັນໃນກຸ່ມ ຫຼື ສື່ສັງຄົມອອນລາຍ ໂພສຮູບກຳໄລຂຽວໆ ຢ່າຟ້າວເກີດອາລົມໂຟໂມເນາະ. ໂຕນີ້ນີ້ເອີ້ນໄດ້ວ່າ ຄວາມແບບເຮົາເຫັນຄົນອື່ນໄດ້ເນາະ ເຮົາເກີດ ໂອ້ ຄວາມຢາກເນາະ ຄວາມໂລບ ໂອ້ ຄົນອື່ນໄດ້ ເຮົາກໍຢາກໄດ້ນຳນະເນາະ ຟ້າວແບບບໍ່ໄດ້ເນາະ ຕາມອາລົມຢ່າງດຽວບໍ່ໄດ້ເນາະ. ແລ້ວກົດເຂົ້າເທຣດໂດຍທີ່ເຮົາບໍ່ທັນໄດ້ຄິດວິເຄາະເອງເນາະ. ເພາະສ່ວນໃຫຍ່ເວລາທີ່ເຫັນເຂົາໂພສເນາະ ມັນຄືເວລາທີ່ເຂົາກຳໄລເນາະ ຈະປິດກຳໄລເນາະ ແລະ ທ່ານອາດຈະກາຍເປັນຄົນທີ່ໄດ້ຮັບໄມ້ຕໍ່ຢູ່ສູງສຸດ ຫຼືວ່າຕິດດອຍ. ຄືໂຕນີ້ນີ້ຈະເວົ້າເຖິງລວມໆ ທຸກຄົນເນາະ ລວມໆວ່າ ຍົກຕົວຢ່າງເດີ ຍົກຕົວຢ່າງໃສ່ ທຸກຄົນເທຣດບິດຄອຍເນາະ ທຸກຄົນເທຣດສະປອດ ຫຼືວ່າຊື້ບິດຄອຍເກັບໄວ້ເນາະ. ໂອ້ ເຫັນຄົນອື່ນໂພສ ປາໂຕ ກຳໄລຈາກບິດຄອຍນີ້ຫຼາຍເນາະ ປ້າ ກຳໄລແບບໂຄດຫຼາຍເລີຍ ເປັນໝື່ນຫຼຽນບໍ່ເນາະ ເປັນແສນຫຼຽນບໍ່ເນາະ ທັງທີ່ເຂົາເຈົ້າຊື້ບິດຄອຍຕັ້ງແຕ່ບິດຄອຍລາຄາແບບໝື່ນປາຍ 20,000 ຫັ້ນນະເນາະ. ຕອນນີ້ລາຄາມັນຂຶ້ນມາຮອດແສນແລ້ວເນາະ ແສນປາຍແລ້ວ 120,000 ປາຍ ທຸກຄົນໄປຊື້ຕອນນັ້ນເນາະ ທັງທີ່ທຸກຄົນບໍ່ຮູ້ເລີຍເນາະ ວ່າບິດຄອຍນີ້ມັນແມ່ນຫຍັງເນາະ ລາຄາມັນຂຶ້ນມັນລົງຍ້ອນຫຍັງ. ຟ້າວເຂົ້າໄປຊື້ເນາະ ເຫັນຄົນອື່ນລວຍຈາກການຊື້ບິດຄອຍ ບັດສຸດທ້າຍບິດຄອຍກັບລົງມາເນາະ 40,000 50,000 ຫຼຽນ ຕົວເອງຂາດທຶນຕິດດອຍບາດນີ້. ໂອ້ ຊິຂາຍກະຂາດທຶນ ກໍເລີຍຖືເກັບໄວ້ເນາະ ຕິດດອຍຈົນໜາວທຸກຄົນເນາະ. ໂຕນີ້ແຫຼະສຳຄັນເນາະ ເຮົາກໍຕ້ອງຊື້ດ້ວຍຄວາມຮູ້ຂອງຕົວເອງເນາະ ວ່າຊັ້ນຊະ. ໄປເຊື່ອແຕ່ຄົນອື່ນຢ່າງດຽວບໍ່ໄດ້ເດ້ທຸກຄົນເນາະ ຕ້ອງພິຈາລະນາດ້ວຍຕົນເອງເນາະ. ຈົ່ງເຊື່ອໝັ້ນໃນລະບົບ ແລະ ຈັງຫວະຂອງຕົນເອງເນາະ. ເຮົາບໍ່ຈຳເປັນຕ້ອງມີອໍເດີທຸກມື້ ຂໍແຕ່ໄມ້ທີ່ເຂົ້າມັນຊັດເຈນກໍພໍທຸກຄົນເນາະ. ໂຕນີ້ໃຫ້ມີລະບົບການເທຣດຂອງຕົວເອງທີ່ຊັດເຈນວ່າຊັ້ນຊະເນາະ. ກົດທີ 12 ເນາະ ການເລືອກໃຊ້ໂບຣກເກີ ຫຼື ແພລດຟອມທີ່ໜ້າເຊື່ອຖືເນາະ. ໂຕນີ້ກໍສຳຄັນຫຼາຍທຸກຄົນເນາະ. ຕໍ່ໃຫ້ທ່ານເທຣດເກັ່ງປານໃດ ເຮັດກຳໄລໄດ້ເປັນລ້ານ ແຕ່ເລືອກໃຊ້ແພລດຟອມທີ່ບໍ່ມີມາດຕະຖານ ຫຼືວ່າໂບຣກເກີເຖື່ອນເນາະ ທ່ານກໍອາດຈະບໍ່ສາມາດຖອນເງິນໄດ້ອອກມາເນາະ. ໂຕນີ້ກໍມີເດ້ທຸກຄົນເນາະ ໂບຣກເກີເຖື່ອນນີ້ມີເດ້ເນາະ. ຈົ່ງເລືອກແພລດຟອມທີ່ທີມງານແນະນຳ ແລະ ມີສະພາບຄ່ອງສູງ, ກາບມີຄວາມສະຖຽນ ແລະ ມີລະບົບການຝາກຖອນທີ່ໂປ່ງໃສປອດໄພເນາະ. ໂຕນີ້ນີ້ສຳຄັນຫຼາຍເນາະ, ຄວາມປອດໄພຂອງເງິນທຶນຕ້ອງມາເປັນອັນດັບໜຶ່ງສະເໝີເດີທຸກຄົນເດີເນາະ. ປັບ ເຮົາເທຣດຢູ່ເນາະ, ໂອ້ ເຂົາເຫັນ ໂອ້ ໂບຣກເກີນີ້ເທຣດລະ ຖອນເງິນບໍ່ໄດ້ເດ້ ຈະເຮັດຈັ່ງໃດ? ເຮົາໄດ້ກຳໄລເປັນໝື່ນ ເຮົາຊິຖອນ ຖອນບໍ່ໄດ້ນີ້ກະມີແຕ່ໃຫ້ເຮົາຝາກເງິນເຂົ້າໄປຢ່າງດຽວ, ບັດຊິຖອນ ຖອນບໍ່ໄດ້ ຫຍຸ້ງເລີຍແຫຼະທຸກຄົນເນາະ. ໂຕນີ້ນີ້ອັນຕະລາຍເນາະ ໃຫ້ເບິ່ງດີໆເນາະ ວ່າຈະໂບຣກເກີໃດທຸກຄົນເນາະ ຕ້ອງເຊັກໃຫ້ມັນດີໆເນາະ. ໂຕນີ້ນີ້ມັນມີຄວາມໜ້າເຊື່ອຖືບໍ່ເນາະ ສຳຄັນເດີທຸກຄົນເດີເນາະ. ມັນມີຫຼາຍເນາະ ໂຕທີ່ມັນດີກະດີໄປ ໂຕທີ່ມັນເຖື່ອນກະມີຫຼາຍເນາະ. ຖ້າงั้ນໃຫ້ເບິ່ງດີໆເນາະ ໂຕນີ້ສຳຄັນເດີເນາະ. ຖ້າວ່າໃຜບໍ່ຮູ້ກະຖາມຂ້ອຍໄດ້ເນາະ ປຶກສາກັນໄດ້ເນາະ. ຖ້າວ່າມີໂຕໃໝ່ໆເນາະ ໂອ້ ໂຕນີ້ເຂົາວ່າໄດ້ເງິນ ໄດ້ເງິນເນາະ ເຮົາກໍຕ້ອງຮູ້ລະ ຄືແຕ່ກ່ອນເນາະ ມັນຈະມີເວັບຝາກເງິນອີ່ຫຍັງຕ່າງໆເດີທຸກຄົນເດີເນາະ. ມັນຄ້າຍໆກັບເປັນການແຊລູກໂສ້ເນາະ ຜູ້ທີ່ເຂົ້າໄປກ່ອນມັນຈະໄດ້ ຄົນທີ່ເຂົ້າມາຕາມຫຼັງນີ້ກຽມເຈັບໂຕເລີຍເນາະ. ຍົກຕົວຢ່າງໃສ່ອີເບເນາະ ຕອນນັ້ນບໍ່ຮູ້ວ່າທຸກຄົນຮູ້ບໍ່ເນາະ ຄົນທີ່ເຂົ້າມາກ່ອນນີ້ເຂົາເຈົ້າຝາກເງິນໄດ້ເດ້ ເອົາເງິນເຂົ້າໄປຊື່ໆ ແລ້ວກໍແຕ່ລະມື້ເຂົາຈະໃຫ້ເປີເຊັນເນາະ ໄດ້ມາ ໄດ້ມາ ແລ້ວກໍໄປຊັກຊວນຄົນອື່ນເຂົ້າມາເນາະ ແຊຕໍ່ໆລົງໄປເນາະ. ຄົນທີ່ເຂົ້າມາກ່ອນ ຫ້ວຍ ໄດ້ຫຼາຍເດ້ເນາະ ໄດ້ທຸກມື້ທຸກມື້. ບັດນີ້ຄົນເຂົ້າມາຫຼາຍທຸກຄົນ ເອົາເງິນເຂົ້າມາຝາກຫຼາຍເຂົ້າ ຫຼາຍເຂົ້າ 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 ເວັບມັນ ໂອ້ຍ ມັນໄດ້ເງິນຫຼາຍເດ້ບາດນີ້ເນາະ. ຄົນທີ່ມາຕາມຫຼັງກະ ອ້າວ ຂ້ອຍຝາກລະ ມັນຄືບໍ່ໄດ້ເງິນບາດນີ້ ຢາກເອົາເງິນຄືນເນາະ ຢາກຖອນເງິນ ບາດນີ້ເວັບມັນບໍ່ໃຫ້ຖອນ ມັນປິດໂຕໄປເນາະ. ຄົນທີ່ເຂົ້າມາກ່ອນນີ້ເຂົາເຈົ້າຖອນ ເຂົາໄດ້ຫຼາຍໄປແລ້ວ ຄົນທີ່ເຂົ້າມາຕາມຫຼັງກໍເສຍເງິນຟຣີໆເນາະ. ຖ້າงั้ນເບິ່ງດີໆທຸກຄົນເນາະ ເຮົາກໍຕ້ອງຖາມ ເອົາເງິນໄປຝາກນີ້ ເຂົາເອົາເງິນມາແຕ່ໃສມາຕອບແທນໃຫ້ເຮົາ ຄັນວ່າບໍ່ຊັກຊວນແບບຄົນອື່ນເຂົ້າມາຕໍ່ໆ ຕໍ່ໆກັນໄປເນາະ. ອັນນີ້ຈະເວົ້າເຖິງກໍລະນີແບບເວັບຝາກເງິນເດີທຸກຄົນເດີເນາະ ກໍມີໄດ໋ ລະບາດຕອນນັ້ນກໍເກີດຄວາມເສຍຫາຍຫຼາຍເລີຍແຫຼະ ໃຫ້ກັບຄົນລາວເນາະ. ຖ້າงั้ນກໍເບິ່ງດີໆທຸກຄົນເນາະ ງ່າຍໆນີ້ ຫ້ວຍ ແຮງ ຄິດດີໆເນາະ. ເຮົາຝາກເງິນຊື່ໆ ບໍ່ໄດ້ເຮັດຫຍັງກໍໄດ້ເງິນເນາະ ແຖມໄດ້ແບບເປີເຊັນຫຼາຍອີກຫັ້ນນະເນາະ. ໄປຝາກທະນາຄານກໍໄດ້ແທ້ຫັ້ນແຫຼະເນາະ ແຕ່ວ່າ ໂອ້ໂຫ ດອກເບ້ຍຂອງທະນາຄານໃຫ້ໜ້ອຍດຽວໜຶ່ງເນາະ ສູ້ກັບເງິນເຟີ້ບໍ່ໄດ້ຊ້ຳເນາະ. ອັນນີ້ແຫຼະທຸກຄົນເນາະ ສຳຄັນຫຼາຍ. ໂອເຄ ມາ ກົດຂໍ້ທີ 13 ບາດນີ້ທຸກຄົນເນາະ ການຝຶກຝົນເນາະ ກັບພອດເດໂມ ຫຼືວ່າເງິນທຶນນ້ອຍໆກ່ອນເນາະ. ໂຕນີ້ນີ້ສຳຄັນທຸກຄົນເນາະ ຢ່າຟ້າວເອົາເງິນກ້ອນໃຫຍ່ທີ່ເປັນເງິນເກັບທັງຊີວິດມາລົງທຶນໃນຕອນທີ່ຍັງເປັນມືໃໝ່ເນາະ. ຄວນໃຊ້ພອດເດໂມ ຫຼືວ່າເງິນຈຳລອງເນາະ ເງິນທົດລອງຫັ້ນແຫຼະທຸກຄົນເນາະ ເພື່ອຮຽນຮູ້ປຸ່ມຕ່າງໆເນາະ. ອັນນີ້ນີ້ແບບເລີ່ມຕົ້ນແລ້ວເນາະ ເຮົາຕ້ອງຮູ້ປຸ່ມຕ່າງໆ ແລະ ທົດສອບເນາະ ຄວາມແມ່ນຢຳຂອງເທັກນິກກ່ອນເນາະ. ເມື່ອເລີ່ມຊຳນານແລ້ວ ຈຶ່ງຂະຫຍັບມາໃຊ້ພອດຈິງເນາະ ໂດຍເລີ່ມຈາກທຶນນ້ອຍໆ. ເງິນຈິງນີ້ຕ້ອງໃຊ້ທຶນນ້ອຍໆກ່ອນເນາະ ຈັກ 10 ຫຼຽນ 20 ຫຼຽນນີ້ໂອເຄເນາະ ແຕ່ວ່າເຮົາຍັງເປັນມືໃໝ່ເລີ່ມຕົ້ນເນາະ ທີ່ສາມາດຮັບການຂາດທຶນໄດ້ ເພື່ອຝຶກສະພາບຈິດໃຈເນາະ. ຊ່ວງແລກໆ ທຸກຄົນເນາະ ໂອ້ໂຫ ຊ່ວງທີ່ຂ້ອຍເທຣດແລກໆ ໄປໄມ້ລະ 1 ຫຼຽນ ຫົວໃຈເຕັ້ນຕຶບຕັບ ຕຶບຕັບ ຕຶບຕັບເລີຍເນາະ. ປານວ່າອີ່ຫຍັງເນາະ ຂະໜາດໄປໄມ້ລະ 1 ຫຼຽນເດ້ເນາະ ເພາະວ່າເຮົາບໍ່ເຄີຍນະເນາະ ຊ່ວງແລກໆ ມັນກະເປັນເລື່ອງທຳມະດາເນາະ ຄວາມຕື່ນເຕັ້ນທຸກຄົນເນາະ ຄວາມຕື່ນເຕັ້ນມັນກະເປັນເລື່ອງທຳມະດາເນາະ. ແຕ່ວ່າຊ່ວງແລກໆ ເປັນຄືກັນບໍ່ທຸກຄົນນະ? ເປັນຄືກັນຢູ່ຫວາ? ມີບໍ່ໃຜລະເທຣດລະ ໂອ້ ບໍ່ຕື່ນເຕັ້ນເລີຍ? ເພາະວ່າເປັນໝົດທຸກຄົນເນາະ. ອ້າວ ຄືງຽບແທ້ທຸກຄົນ? ເປີດໄມໄດ້ທຸກຄົນເນາະ ເປີດໄມໄດ້. ເປັນຄືກັນ ເປັນຄືກັນແຫຼະ. ເປັນຄືກັນເນາະ. ໂຕນີ້ນີ້ແນ່ນອນແຫຼະທຸກຄົນເນາະ ກ່ອນທີ່ຈະເທຣດເງິນຈິງ ເຮົາກະຝຶກເທຣດເງິນເດໂມກ່ອນເນາະ ຝຶກເທຣດເງິນເດໂມ. ທັງທີ່ຝຶກນີ້ທຸກຄົນເນາະ ຍົກຕົວຢ່າງເດີ ຂ້ອຍຈະເວົ້າໃນກຸ່ມຂອງຂ້ອຍເລີຍເນາະ ຄືທຸກຄົນເຂົ້າມາເທຣດເນາະ ສະໝັກເປີດບັນຊີຫຍັງເນາະ ເພີ່ມເຂົ້າກຸ່ມຫຍັງລຽບຮ້ອຍແລ້ວ ມີສ່ຳບໍ່ທຸກຄົນ ແບບວ່າມີຄົນບັງຄັບວ່າ ເຈົ້າຕ້ອງເອົາເງິນເຂົ້າໄປເດີ ເຈົ້າຕ້ອງເຕີມເທຣດເດີເນາະ ຕ້ອງເອົາເງິນມາລົງທຶນເດີ ບໍ່ມີທຸກຄົນເນາະ. ຂ້ອຍນີ້ໃຫ້ທີມງານຝຶກເທຣດ ຝຶກຈົນກວ່າເຮົາໝັ້ນໃຈວ່າສ້າງກຳໄລໄດ້ເນາະ ເຮົາຍອມຮັບຄວາມສ່ຽງໄດ້ເນາະ ເຮົາມີເທັກນິກທີ່ດີ ເຮົາມີຄວາມຮູ້ລະ ຢາກສ້າງກຳໄລລະ ຈັ່ງເອົາເງິນເຂົ້າໄປລົງທຶນເນາະ ໂຕນີ້ເນາະ ສຳຄັນທຸກຄົນເນາະ. ຄືທຸກຄົນຢາກຝຶກເງິນເດໂມນີ້ ຝຶກເປັນປີ 2 ປີ ຝຶກໄປເລື້ອຍໆກໍໄດ້ເນາະ ບໍ່ມີໃຜບັງຄັບເນາະ ຢູ່ທີ່ໂຕຂອງເຮົາເອງເນາະ. ເຮົາໝັ້ນໃຈເນາະ ເຮົາມີຄວາມຮູ້ ເຮົາຈະເອົາເງິນໄປລົງທຶນນະທຸກຄົນເດີເນາະ. ຝຶກເລີຍເນາະ ເຫັນຄລິບຜູ້ນັ້ນ ໂອ້ ເທັກນິກນີ້ດີ ເທຣດລະອັດຕາການຊະນະ 90 ເປີເຊັນ ເຮົາກໍໄປລອງເບິ່ງເນາະ ມັນ 90 ເປີເຊັນແທ້ບໍ່? ໄປ 100 ອໍເດີ ມັນພາດນີ້ຮອດບໍ່ 10 ໄມ້? ກາຍຫັ້ນນີ້ວິນໝົດບໍ່ 90 ໄມ້? ຖ້າວ່າເສຍ 50 ວິນແຕ່ 50 ສະແດງວ່າເທັກນິກນີ້ກະອັດຕາການຊະນະ 50 ເປີເຊັນເທົ່ານັ້ນເນາະທຸກຄົນເນາະ. ໂຕນີ້ກໍຕ້ອງໄປທົດລອງເບິ່ງ ບໍ່ວ່າຊິ ໂອ້ ໂປຣໂມດເທັກນິກດີ ຈັ່ງຊັ້ນຈັ່ງຊີ້ເນາະ ເຮົາຕ້ອງລອງເບິ່ງກ່ອນທຸກຄົນເນາະ ບໍ່ຟ້າວໄປເຊື່ອຄົນອື່ນເນາະ ບໍ່ຟ້າວໄປເຊື່ອຄົນອື່ນ ເຮົາຕ້ອງເຊື່ອໝັ້ນໃນຕົນເອງເນາະ. ໂຕນີ້ນີ້ສຳຄັນຫຼາຍເດີທຸກຄົນເດີເນາະ. ໃຜໆກໍຢາກລວຍໄວ ແຕ່ການເດີນເງິນໃຫ້ໝັ້ນຄົງຈະເຮັດໃຫ້ເຮົາບໍ່ລົ້ມເຈັບໜັກເນາະ. ໂຕນີ້ນີ້ສຳຄັນຫຼາຍເນາະ ຝຶກເທຣດເງິນເດໂມໄປກ່ອນເດີທຸກຄົນເດີ. ມາ ຍັງເຫຼືອອີກສອງຂໍ້ສຸດທ້າຍ. ກົດຂໍ້ທີ 14 ທຸກຄົນເນາະ ຮັກສາສຸຂະພາບຮ່າງກາຍ ແລະ ຈິດໃຈໃຫ້ພ້ອມ. ການເທຣດຄືການໃຊ້ສະໝອງ ແລະ ສະມາທິຢ່າງໜັກໜ່ວງ. ຖ້າມື້ໃດເນາະ ຖ້າຮ່າງກາຍຂອງເຮົາອ່ອນເພຍ, ນອນບໍ່ພຽງພໍ, ຂາດສະຕິ ຫຼືວ່າມີເລື່ອງໃຫ້ຄຽດເນາະ, ທະເລາະກັບຄອບຄົວບໍ່ເນາະ ຫຼືວ່າທະເລາະກັບຄົນອື່ນ ທຸກຄົນເນາະ, ມີເລື່ອງກັບຄົນອື່ນເນາະ, ມື້ນັ້ນບໍ່ຄວນເປີດກຣາຟເທຣດເດັດຂາດ, ເພາະສະພາບຈິດໃຈທີ່ບໍ່ພ້ອມຈະນຳໄປສູ່ການຕັດສິນໃຈທີ່ຜິດພາດ ແລະ ມັກຈະໃຊ້ອາລົມຮຸນແຮງຫຼາຍກວ່າປົກກະຕິເດີທຸກຄົນເດີເນາະ. ຮ່າງກາຍ ແລະ ຈິດໃຈທີ່ເຂັ້ມແຂງ ຈະນຳມາຊຶ່ງການຕັດສິນໃຈທີ່ສະເໝີ ແລະ ມີປະສິດທິພາບທຸກຄົນເນາະ. ໂຕນີ້ນີ້ສຳຄັນເດີທຸກຄົນເດີ, ສຸຂະພາບຮ່າງກາຍກໍສຳຄັນເນາະ. ບາງມື້ລະ ໂອ້ ເມົາເນາະ, ເມົາຢູ່ ໂອ້ ເຂົ້າໄປເທຣດນີ້ບໍ່ໄດ້ເດ້ທຸກຄົນເນາະ. ບາງເທື່ອຜິດກັບແຟນຢູ່ເນາະ, ຫົວຮ້ອນຢູ່ເນາະ, ຄຽດໃຫ້ແຟນເນາະ, ມາກົດອໍອິນໃສ່ ຫ້ວຍ ມັນວິນນີ້ກໍດີແລ້ວບໍ່ເນາະ, ມັນເສຍນີ້ແຮງຫຍຸ້ງເລີຍທຸກຄົນເນາະ. ອັນນີ້ນີ້ສຳຄັນເນາະທຸກຄົນເນາະ, ສຸຂະພາບຮ່າງກາຍຂອງເຮົາເນາະ ສຳຄັນເດີ. ເຮັດຈັ່ງໃດກໍໄດ້ເນາະ, ໂຕນີ້ກໍຕ້ອງໄດ້ພັດທະນາຂອງຕົວເອງເນາະ ທາງດ້ານສຸຂະພາບຮ່າງກາຍ ຈິດໃຈທຸກຄົນເນາະ. ມາ ກົດສຸດທ້າຍບາດນີ້ເນາະ, ກົດທີ 15 ເນາະ, ເບິ່ງການເທຣດເປັນທຸລະກິດໄລຍະຍາວ. ນີ້ ໂຕນີ້ຈະເວົ້າເຖິງການເບິ່ງເປັນໄລຍະຍາວຫັ້ນແຫຼະທຸກຄົນເນາະ. ຈົ່ງລຶບຄວາມຄິດທີ່ວ່າເທຣດເພື່ອລວຍຂ້າມຄືນອອກໄປຈາກຫົວ. ເທຣດເດີມືອາຊີບຈະເບິ່ງການເທຣດເປັນທຸລະກິດໄລຍະຍາວ 5 ປີ ຫຼື 10 ປີ ໂດຍເນັ້ນໃສ່ການສ້າງກຳໄລທົບຕົ້ນເນາະ, compound interest ທຸກຄົນເນາະ, compound interest ໃຫ້ພອດຄ່ອຍໆເຕີບໂຕຢ່າງໝັ້ນຄົງ ແລະ ຍືນຍົງເນາະ. ການເທຣດບໍ່ແມ່ນການແລ່ນໄລຍະ 100 ແມັດ, ແຕ່ຄືການແລ່ນມາລາທອນ. ຜູ້ທີ່ຢູ່ລອດຄືຜູ້ທີ່ມີວິໄນ, ສຸດທ້າຍຄືຜູ້ຊະນະ ທຸກຄົນເນາະ. ໂຕນີ້ນີ້ສຳຄັນເນາະ, ຜູ້ທີ່ຢູ່ລອດ ແລະ ມີວິໄນເນາະ ຄືຜູ້ທີ່ຊະນະ ທຸກຄົນເນາະ. ກະແນ່ນອນທຸກຄົນເນາະ, ຂ້ອຍເຊື່ອໂລດເນາະ, ໃຜທີ່ຄິດວ່າ ໂອ້ ເຮົາເຂົ້າມາອາທິດໜຶ່ງ ເດືອນໜຶ່ງນີ້ ດົນເຕີບລະ, ບໍ່ແມ່ນທຸກຄົນເນາະ, ຕ້ອງໃຊ້ໄລຍະເວລາຫຼາຍປີເນາະ. ຄືຂ້ອຍເອງເນາະ 4 ປີ 5 ປີລະ ຍັງໄດ້ເທົ່ານີ້ເນາະ. ອັນນີ້ແຫຼະສຳຄັນທຸກຄົນເນາະ, ບາງຄົນເຂົ້າມາ ໂອ້ ບໍ່ຮອດເດືອນເນາະ, ຫວັງວ່າຊິປະສົບຜົນສຳເລັດຈາກມັນເນາະ, ມັນເປັນໄປໄດ້ຍາກເນາະ. 5 ເດືອນນີ້ກໍຍັງນ້ອຍເນາະ, ປີໜຶ່ງກໍຖືວ່າຍັງນ້ອຍເນາະ. ເຮົາຕ້ອງຄິດເຫັນວ່າ ໂອ້ ຖ້າເຮົາຢາກຢູ່ລອດໃນວົງການນີ້ 5 ປີ 10 ປີ ຢາກຫາເງິນຈາກມັນເນາະ, ໂຕນີ້ນີ້ສຳຄັນທຸກຄົນເນາະ, ຕ້ອງເບິ່ງເປັນໄລຍະຍາວແທ້ໆເນາະ. ສະຫຼຸບເນາະທຸກຄົນເນາະ, 15 ກົດເຫຼັກຂໍ້ນີ້ເນາະ ຈະບໍ່ມີປະໂຫຍດເລີຍ ຖ້າຫາກທ່ານພຽງແຕ່ອ່ານເນາະ ແຕ່ບໍ່ໄດ້ນຳໄປປະຕິບັດເນາະ, ເຫັນບໍ່? ຄືມື້ນີ້ທຸກຄົນເດີ ຂ້ອຍໄດ້ຂຶ້ນມາອະທິບາຍໃຫ້ທຸກຄົນຟັງເນາະ, ແຕ່ລະກົດເຫຼັກວ່າຊັ້ນຊະເນາະ, ໄດ້ອະທິບາຍ ໄດ້ຍົກຕົວຢ່າງເນາະ, ທຸກຄົນກໍໄດ້ຮູ້ໄດ້ເຂົ້າໃຈເບິດແລ້ວ. ມັນຈະບໍ່ມີປະໂຫຍດເລີຍ ຖ້າທຸກຄົນບໍ່ນຳໄປປະຕິບັດເນາະ. ການເປັນເທຣດເດີທີ່ປະສົບຄວາມສຳເລັດ ບໍ່ໄດ້ວັດກັນທີ່ວ່າໃຜມີຄວາມຮູ້ຫຼາຍ, ແຕ່ວັດກັນທີ່ວ່າໃຜມີວິໄນໃນການປະຕິບັດຕາມກົດຂອງຕົນເອງເນາະ, ຕາມກົດຂອງຕົນເອງ. ໂຕນີ້ນີ້ສຳຄັນເນາະທຸກຄົນເນາະ, ໄດ້ດີກວ່າເນາະ. ຂໍໃຫ້ທ່ານໃນທີມງານຈົ່ງມີສະຕິ ແລະ ປະສົບຄວາມສຳເລັດໃນການເທຣດໄປພ້ອມກັນທຸກຄົນເນາະ. ເບິດແລ້ວບາດນີ້ເນາະ ທັງ 15 ກົດ. ເປັນຈັ່ງໃດທຸກຄົນ? ອາຈານ ຂໍເບິ່ງກົດທີ 10 ກັບ 11 ເດ້. ກົດທີ 10 ກັບ 11 ເນາະ. ໂອເຄ ມາ ກົດທີ 10 ນີ້ ພັດທະນາຄວາມຮູ້ຢ່າງຕໍ່ເນື່ອງ. ກົດ 11 ກົດທີ ທຸຍ ເວົ້າຜິດທຸກຄົນເນາະ, ກົດທີ 11 ຢ່າເທຣດຕາມກະແສ ຫຼືວ່າຕາມຄົນອື່ນເນາະ. ເຂົ້າໃຈແບບງ່າຍໆເລີຍທຸກຄົນເນາະ. ຖ້າເປັນໄປໄດ້ນີ້ ເຮົາຂຽນຕິດໄວ້ຢູ່ຝາເດີທຸກຄົນເນາະ, ຕິດໄວ້ຢູ່ຝາເລີຍເນາະ. ໂຕນີ້ບໍ່ເຮັດ ບໍ່ເຮັດ ບໍ່ເຮັດເນາະ, ເຮົາຈະໄດ້ຮູ້ເດ້. ທີ່ຈິງນີ້ມັນມີຫຼາຍກວ່ານີ້, ດຽວມື້ໜ້າຂ້ອຍເອົາມາແຊໃຫ້ທຸກຄົນອີກ, ເອົາແບບຫຼາຍໆເລີຍທຸກຄົນເນາະ. ທີ່ຈິງບົດຮຽນຄວາມຮູ້ທີ່ຂ້ອຍຂຶ້ນມາແຊນີ້ນະ, ທຸກຄົນເຂົ້າມາຮ່ວມເນາະ, ເຂົ້າມາຮ່ວມ ເຂົ້າມາສຶກສາ, ບໍ່ໄດ້ເສຍຄ່າຮຽນຄ່າຫຍັງແບບ ເຈົ້າໃຫ້ຈັກກີບຊ້ຳທຸກຄົນເນາະ, ບົດຮຽນຟຣີໆເນາະ. ໃຫ້ທຸກຄົນນຳໄປປະຕິບັດເດີທຸກຄົນເດີເນາະ, ໄດ້ຄວາມຮູ້ແບບຟຣີໆເລີຍ. ມີຕົວໃດຢາກຖາມອີກບໍ່ທຸກຄົນ? ອາຈານແຊບົດໃນກຸ່ມນີ້ແຫຼະ. ສຳລັບຕົວນີ້ຫວາ? ຕົວນີ້ນີ້ຂ້ອຍຍັງບໍ່ທັນໄດ້ດາວໂຫຼດອອກຊ້ຳເນາະ, ຢູ່ໃນ Word ເນາະ. ຫຼືວ່າຢາກໄດ້ຫວາທຸກຄົນ? ຢາກໄດ້ໄປອ່ານຫວາ? ໂດຍ ນ້ອງຢາກໄດ້ ຢາກໄດ້ ຢາກໄດ້ໄປອ່ານ. ຢາກໄດ້ຫວາ? ດຽວຂ້ອຍຫາວິທີແຊອອກໄປກ່ອນເນາະ, ແຊອອກໄປແລ້ວກໍດາວໂຫຼດໄປ ຫຼືວ່າຊິເຮັດເປັນ PDF ດີເນາະ. ໂອເຄ ດຽວຈະ ຫຼືວ່າແຊຢູ່ໃນກຸ່ມ ແຊຢູ່ໃນກຸ່ມກໍໄດ້ຈ້ະ. ໂອເຄ ດຽວຂ້ອຍຈະເຮັດເປັນ PDF ເນາະທຸກຄົນເນາະ, ເອົາເປັນ PDF ເນາະ, ເອົາແບບສັ້ນໆເນາະ, ຈັກສາມໜ້າເຈ້ຍເນາະ, ຮວບໆມາແຕ່ລະຫົວຂໍ້ເນາະ, ໃຫ້ທຸກຄົນໄປອ່ານ ຫຼືວ່າໄປປິ່ນເປັນເຈ້ຍ A4 ອອກມາຕິດໄວ້ຢູ່ຝາຫ້ອງເລີຍທຸກຄົນເນາະ, ມັນຈະເປັນການດີເນາະ. ໂອເຄ ດຽວຂ້ອຍຈະແຊລົງໄປໃນກຸ່ມເດີທຸກຄົນເດີເນາະ. ແຊລົງໄປໃນກຸ່ມລອງເບິ່ງວ່າມັນຈະໄດ້ບໍ່ ທາງ Messenger ເພາະວ່າ Messenger ມັນກະມີບັນຫາໜ້ອຍໜຶ່ງເນາະ. ເປັນໄປໄດ້ນີ້ WhatsApp ນີ້ຄັກເນາະ ສະບາຍ ບໍ່ຫຍຸ້ງຍາກ, ແຕ່ວ່າ Messenger ນີ້ມັນຢາກຫຍຸ້ງຍາກໜ້ອຍໜຶ່ງທຸກຄົນເນາະ, ຊ່ວງນີ້ມີບັນຫາໜ້ອຍໜຶ່ງ. ຫຼືວ່າດຽວນ້ອງແຊັດຫາທາງອາຈານທາງ WhatsApp. ໂອເຄ ໄດ້ ໄດ້ ໄດ້ເນາະ, ຖ້າວ່າມີເບີຂ້ອຍກະແຊັດມາກະໄດ້ເນາະ, ດຽວຈະແຊໃຫ້. ມີຕອນນັ້ນ ໂອເຄ ອ້າຍໜຶ່ງ ອາຈານຍັງແຊັດຫານ້ອງຢູ່, ນ້ອງສົ່ງໃຫ້ອັນອາອ່ານຢູ່. ແມ່ນໆ ເປັນຈັ່ງໃດທຸກຄົນ ໂຕທີ່ຂ້ອຍສົ່ງໃຫ້ທຸກຄົນໄດ້ອ່ານຈົບເບິດແລ້ວບໍ່? ຫຼາຍເດ້ໂຕນັ້ນເນາະ. ຫຼາຍເຕີບ. ຄັນໄດ້ມາເບິ່ງແບບລາຍລະອຽດນີ້ໜ້າຈະບໍ່ໝົດ. ແມ່ນ ອ່ານເບິ່ງຄ່າວໆເນາະ, ໂຕໃດທີ່ມັນຄັກເນາະ, ໂຕໃດທີ່ມັນເປັນຄວາມຮູ້ກໍເຮົາກໍເອົາໄປນຳໃຊ້ທຸກຄົນເນາະ, ໄປປັບໃຊ້. ກະຢູ່ທີ່ເຮົາເນາະ, ຄັນວ່າເຮົາດຸເດີທຸກຄົນເດີເນາະ, ເຮົາດຸ ເຮົາຂະຫຍັນ ເຮົາຕັ້ງໃຈສຶກສາຮຽນຮູ້ນີ້ ແນ່ນອນທຸກຄົນເນາະ, ບໍ່ວ່າຈະເຮັດອາຊີບໃດເນາະ ເຮົາກໍມີໂອກາດປະສົບຄວາມສຳເລັດໄດ້ທັງນັ້ນເດີທຸກຄົນເດີ, ບໍ່ວ່າຈະການເທຣດເນາະ. ຄັນຄົນທີ່ດຸເນາະ ເງິນມັນຈະແລ່ນເຂົ້າຫາ, ຖ້າຄົນທີ່ຂີ້ຄ້ານລະ ໂອ້ໂຫ ລຽບຮ້ອຍແລ້ວທຸກຄົນເນາະ, ບໍ່ມີທາງແລ້ວເນາະ. ເອົາງ່າຍໆເລີຍເນາະ, ຖ້າງານກໍຕ້ອງໄດ້ຕັ້ງໃຈເນາະ, ຕ້ອງດຸ ຕ້ອງຂະຫຍັນສຶກສາຮຽນຮູ້ເນາະ, ອັນນີ້ສຳຄັນຫຼາຍ. ໂອເຄທຸກຄົນ ໂຕນັ້ນມັນຫຼາຍ ແລ້ວກໍໄດ້ອ່ານແບບລາຍລະອຽດແດ່ ກໍເລີຍໃຊ້ເວລາໜ້ອຍໜຶ່ງ. ແມ່ນໆໆ ແບ່ງເວລາໃຫ້ຕົວເອງໄດ້ອ່ານເນາະ, ຄືແຕ່ລະມື້ເຮົາເຮັດວຽກຫັ້ນວຽກນີ້ ເຮົາກໍຕ້ອງຈັດສັນເວລາເນາະ, ຢ່າງໜ້ອຍກໍມີເວລາເຂົ້າໄປຝຶກເທຣດເງິນເດໂມ ຈັກ 30 ນາທີບໍ່ ຈັກຊົ່ວໂມງໜຶ່ງບໍ່ເນາະ, ຝຶກເທຣດເປັນປະຈຳເນາະ. ຄັນຢາກເກັ່ງກໍຕ້ອງຝຶກເດີທຸກຄົນເດີເນາະ. ເຮົາຝຶກເປັນ 4 ປີ 5 ປີແລ້ວ ໂອ້ໂຫ ເອີ້ນໄດ້ວ່າໂປຣເຟສຊັນນອລເລີຍເນາະ, ຈັບຈຸດຕະຫຼາດໄດ້ເບິດເນາະ. ກາບແທ່ງທຽນມັນເປັນແບບນີ້ນີ້ ເຮົາຮູ້ອະນາຄົດໄດ້ເລີຍເນາະ, ມັນຊິອອກເປັນແບບໃດແບບໃດເນາະ, ມັນຈະລຶ້ງຫູລຶ້ງຕາທຸກຄົນເນາະ. ໂອເຄທຸກຄົນເນາະ, ມີຫຍັງອີກບໍ່ ຫຼືວ່າເຂົ້າໃຈເບິດແລ້ວບໍ່ທີ່ຂ້ອຍອະທິບາຍໄປມື້ນີ້? ຕົວໃດຢາກຖາມ ຖາມໄດ້ທຸກຄົນ. ຍັງບໍ່ເຂົ້າໃຈ ແຕ່ມັນຕ້ອງໄດ້ອ່ານແບບລາຍລະອຽດໜ້ອຍໜຶ່ງ. ຕ້ອງຈື່ເນາະ ຕ້ອງຈື່ເນາະ, ເຮົາຕ້ອງເອົາໃຫ້ມັນຈື່ແບບເລົ້າຈົນໄດ້ເນາະ, ມັນຈະເປັນການດີເລີຍໄດ໋ເນາະ. ກົດທີໜຶ່ງເນາະ ແບບໃດແບບໃດ, ກົດທີສອງ ກົດທີສາມ ກົດທີສີ່ເນາະ, ໃຫ້ຈື່ຫັ້ນແຫຼະທຸກຄົນເນາະ. ມີຄວາມຮູ້ແລ້ວ ເຮົາບໍ່ສາມາດຈື່ໄດ້ເນາະ, ອັນນີ້ນີ້ບອກເລີຍເນາະ, ມີຄວາມຮູ້ດີໆກໍເອົານຳໃຊ້ບໍ່ໄດ້ ເພາະວ່າເຮົາບໍ່ຈື່ເດ້. ໂອເຄ ມື້ນີ້ກໍໄດ້ສະຫຼຸບມາເນາະ, ເອົາແບບຫຍໍ້ໆທຸກຄົນເນາະ, ກະປະມານອາທິດໜຶ່ງ ສອງອາທິດ ອາທິດໜຶ່ງ ປະມານທ້າຍເດືອນກໍມີການສອນອີກເນາະ, ຫຼືວ່າປະມານ 2 ອາທິດກໍຈະຂຶ້ນມາແຊເທື່ອໜຶ່ງເນາະ. ສຳລັບມັນເປັນມີດຕິງໃນການແບ່ງປັນຄວາມຮູ້ເດ້ເນາະ, ບໍ່ໄດ້ແບບເປັນມີດຕິງເທຣດເປັນປະຈຳຄືທຸກມື້ທຸກມື້ເດີທຸກຄົນເດີ. ຖ້າມີດຕິງເທຣດທຸກມື້ເນາະ, ຖ້າມື້ໃດທີ່ບໍ່ຄາວຽກແທ້ໆ ຂ້ອຍກໍຊິເປີດມີດຕິງເທຣດເນາະ ໃຫ້ທຸກຄົນເບິ່ງເນາະ. ຄັນວ່າມີດຕິງໃນການແຊບົດຮຽນໃນການນີ້ນີ້ ຈະດົນໆແດ່ທຸກຄົນເນາະ, ດົນໆແດ່. ກໍແນ່ນອນເນາະວ່າເລື່ອງນັກເທຣດໃນກຸ່ມເນາະ ກໍຈະມີທັງຄົນທີ່ເປັນມືໃໝ່, ຄົນທີ່ຢູ່ນຳຫຼາຍປີແລ້ວເນາະ, ຄົນທີ່ມີຄວາມຮູ້ລະດັບໜຶ່ງແລ້ວເນາະ. ບາງຄົນກໍຕ້ອງເອົາບົດຮຽນທີ່ເປັນມືໃໝ່ເນາະ, ມືໃໝ່ເຂົ້າໃຈ. ບາງເທື່ອເຮົາກໍເອົາບົດຮຽນທີ່ແບບຍົກລະດັບຂຶ້ນໄປເນາະ, ເທັກນິກເຈາະເລິກອີ່ຫຍັງຕ່າງໆເນາະ. ຄັນວ່າເຈາະເລິກເລີຍເນາະ, ມືໃໝ່ທີ່ຫາກໍເຂົ້າມາໃນກຸ່ມ ເຂົາເຈົ້າກໍບໍ່ເຂົ້າໃຈເນາະ. ຖ້າงั้ນກໍປັບປ່ຽນສັບໄປສັບມາທຸກຄົນເນາະ. ນອກຈາກທີ່ຂ້ອຍແຊໃຫ້ໃນມີດຕິງເດີທຸກຄົນເດີເນາະ, ຫຼືວ່າທຸກຄົນເຫັນຄລິບຂ້ອຍເນາະ ໄປຄອມເມັນໄດ້, ຢາກໃຫ້ຂ້ອຍເຮັດຄລິບອະທິບາຍກ່ຽວກັບຕົວໃດ, ມັນເປັນຈັ່ງໃດເນາະ, ການຄວບຄຸມອາລົມຂອງຕົວເອງເປັນຈັ່ງໃດເນາະ, ຄວາມໂລບອີ່ຫຍັງຕ່າງໆເນາະ, ໄປຄອມເມັນໄດ້ເນາະ. ໂອເຄທຸກຄົນ. ຖ້າວ່າບໍ່ມີຫຍັງນີ້ ເຮົາຈະພັກເທົ່ານີ້ໄດ້ມື້ນີ້. ໂອເຄບໍ່? ຖ້າງານເອົາໄວ້ເປັນມື້ໜ້າທຸກຄົນເນາະ. ໂອເຄອາຈານ. ທັກທາງ WhatsApp ເດີອາຈານ. ໂອເຄ ໂອເຄ ໂອເຄ. ຂອບໃຈທຸກຄົນທີ່ເຂົ້າມາຮ່ວມທຸກຄົນເນາະ, ຕັ້ງໃຈສຶກສາເດີເນາະ ວ່າເລື່ອງການເທຣດການລົງທຶນມັນມີຄວາມສ່ຽງສູງ. ຖ້າຢາກປະສົບຄວາມສຳເລັດທາງດ້ານນີ້ເນາະ ຕ້ອງໄດ້ຕັ້ງໃຈສຶກສາຫາຄວາມຮູ້ແທ້ໆເນາະ. ຕົວໃດທີ່ໄດ້ໄວເນາະ ມັນກໍມີໂອກາດທີ່ຈະເສຍໄວທຸກຄົນເນາະ. ຖ້າງານໃຫ້ສຶກສາດີໆເນາະ, ນຳເງິນເຢັນມາລົງທຶນເນາະ ສຳຄັນເດີທຸກຄົນເດີ. ໂອເຄ ແລ້ວເຈີກັນໃໝ່ມື້ໜ້າທຸກຄົນເນາະ. ສຳລັບມື້ນີ້ຂອບໃຈທຸກຄົນທີ່ເຂົ້າຮ່ວມເນາະ. ໂອເຄ ບາຍບາຍທຸກຄົນເນາະ.